ສະບາຍດີພີ່ນ້ອງທີ່ຮັກແພງໃນພະເຢຊູຄຣິດ ພະຜູ້ເປັນເຈົ້າຂອງເຮົາທັງຫຼາຍ. ກໍເປັນອີກມື້ໜຶ່ງທີ່ກະຈະໄດ້ມາສຶກສາພະຄຳຮ່ວມກັບພີ່ນ້ອງ ແລະ ໃນມື້ນີ້ຂ້ານ້ອຍຢາກເວົ້າເຖິງເລື່ອງໜຶ່ງທີ່ມະນຸດທັງຫຼາຍປະເຊີນໜ້າ, ມະນຸດທັງຫຼາຍປະເຊີນໜ້າໃນແຕ່ລະມື້ ໃນແຕ່ລະວັນ. ການປະເຊີນໜ້ານີ້ເປັນເລື່ອງທີ່ມະນຸດທັງໂລກພວກເຮົາມີບັນຫາ, ເປັນເລື່ອງທີ່ໜັກອົກໜັກໃຈ, ເປັນເລື່ອງທີ່ເກີນກວ່າກຳລັງຂອງມະນຸດຈະຊ່ອຍຕົນເອງໄດ້, ເປັນເລື່ອງທີ່ທັງໂລກ ທັງໂລກຕ່າງກໍຕໍ່ສູ້ກັບສິ່ງນີ້, ຕໍ່ສູ້ກັບຄວາມທີ່ຂ້ານ້ອຍຈະເວົ້າມາເຖິງມື້ນີ້, ນັ້ນກໍຄືເລື່ອງຄວາມວ່າງເປົ່າ, ຄວາມວ່າງເປົ່າ ແລະ ການບໍ່ອີ່ມເຕັມຂອງມະນຸດ. ມະນຸດເກີດມາພ້ອມກັບສິ່ງເຫຼົ່ານີ້, ມີຄວາມວ່າງເປົ່າ ແລະ ບໍ່ອີ່ມເຕັມຈັກເທື່ອເລີຍ. ຄວາມວ່າງເປົ່າ ແລະ ຄວາມບໍ່ອີ່ມເຕັມຂອງມະນຸດນີ້ ເປັນເຫດໃຫ້ມະນຸດຕ້ອງຂົນຂວາຍຊອກຄົ້ນຫາຕະຫຼອດເວລາ, ຕັ້ງແຕ່ເກີດຈົນເຖິງເມື່ອຕາຍ. ຊອກຄົ້ນຫາວັດຖຸສິ່ງຂອງ ເພື່ອໃຫ້ມາເຕີມເຕັມໃນສິ່ງທີ່ຕົນເອງຂາດໄປ. ມະນຸດຮູ້ສຶກວ່າມີບາງຢ່າງຂາດຫາຍໄປຈາກມະນຸດ. ອັນນີ້ທຸກຄົນໃນໂລກເຮົານີ້ ແຕ່ລະຄົນບໍ່ມີຄຳວ່າພຽງພໍ. ຄຳພຽງພໍບໍ່ມີສຳລັບມະນຸດ. ຄວາມ ເອີ້ນວ່າຈິດໃຈອັນເປັນໂກນຂອງມະນຸດນະ ມັນບໍ່ອີ່ມ ມັນບໍ່ເຕັມ ແລະ ມະນຸດກໍບໍ່ຮູ້ວ່າແມ່ນຫຍັງຈະມາທຳໃຫ້ຕົນເອງອີ່ມເຕັມໄດ້, ແມ່ນຫຍັງຈະມາອັດຄວາມວ່າງເປົ່ານະ, ມາເຕີມເຕັມຄວາມວ່າງເປົ່າໃນຈິດໃຈຂອງຕົນເອງນະ, ມະນຸດບໍ່ຮູ້ຕົວນີ້. ດັ່ງນັ້ນ ມະນຸດຕ່າງກໍຊອກຫາສິ່ງຕ່າງໆ ຕາມທີ່ຕົນເອງຄິດວ່າ ອັນນີ້ແຫຼະຈະແມ່ນທຳໃຫ້ຂ້ອຍມີຄວາມສຸກທີ່ສຸດ, ທຳໃຫ້ຂ້ອຍໄດ້ອີ່ມໄດ້ເຕັມ. ແຕ່ມະນຸດທັງຫຼາຍ ຍິ່ງກິນກໍຍິ່ງຫິວ, ບໍ່ວ່າເຂົາຈະກິນຫຍັງ, ບໍ່ວ່າເລື່ອງເພດກົງກັນຂ້າມ, ບໍ່ເຄີຍອີ່ມ, ບໍ່ເຄີຍເຕັມເລື່ອງນີ້. ບໍ່ວ່າເລື່ອງກຽດຕິຍົດຊື່ສຽງ, ບໍ່ເຄີຍອີ່ມ, ບໍ່ເຄີຍເຕັມ. ບໍ່ວ່າເລື່ອງເງິນຄຳ, ບໍ່ວ່າເລື່ອງວັດຖຸສິ່ງຂອງ, ບໍ່ມີຄຳວ່າເມືອງພໍ. ຄຳວ່າເມືອງພໍ ພໍແລ້ວ ບໍ່ມີສຳລັບມະນຸດ. ເພາະວ່າມະນຸດມີບາງຢ່າງທີ່ແຕ່ລະຄົນເຮົານີ້ນະ, ມະນຸດແຕ່ລະຄົນເຮົານີ້ຮູ້ຈັກຕົວເອງວ່າມີບາງຢ່າງຂາດຫາຍໄປ, ແຕ່ບໍ່ຮູ້ວ່າອັນນັ້ນແມ່ນຫຍັງ, ກໍເລີຍຊອກຫາສິ່ງຕ່າງໆມາບັນຈຸເຂົ້າໄປ ເພື່ອໃຫ້ອີ່ມເຕັມ, ເພື່ອໃຫ້ອີ່ມ, ເພື່ອໃຫ້ເຕັມໃນສິ່ງທີ່ຂາດຫາຍໄປນັ້ນ. ນີ້ຄືຈຸດທີ່ອ່ອນແອທີ່ສຸດຂອງມະນຸດ, ທຳໃຫ້ມະນຸດແຕ່ລະຄົນເກີດເປັນການໂລບມາກໂລພາ, ຊອກຄົ້ນຫາຍາດແຍ່ງສິ່ງດີສິ່ງເດັ່ນກັນ ເພື່ອຈະໄດ້ມາໃຫ້ສົມໃຈ, ໃຫ້ສົມ, ໃຫ້ພຽງພໍກັບສິ່ງທີ່ຕົນເອງຄິດວ່າ ນີ້ແຫຼະແມ່ນສິ່ງທີ່ຂ້ອຍຂາດຫາຍໄປນັ້ນ. ພີ່ນ້ອງຈະສາມາດຮັບຮູ້ເລື່ອງນີ້ໄດ້ໃນສັງຄົມມະນຸດທຸກວັນໃນໂລກນີ້. ບໍ່ວ່າເຂົາຜູ້ນັ້ນຈະເປັນໃຫຍ່ເປັນໂຕສ່ຳໃດ, ມີອຳນາດບາລະມີຫຼາຍປານໃດ, ພີ່ນ້ອງອາດຈະເຫັນວ່າເຂົາບໍ່ມີໝ່ອງພໍເລີຍ, ບໍ່ພໍ. ຂ້ານ້ອຍຂໍຍົກຕົວຢ່າງບາງປະເທດ, ຕ້ອງຂໍອະໄພໃນເລື່ອງນີ້ດ້ວຍ ທີ່ຍົກບາງຄົນມາເວົ້າ, ເພາະມັນເປັນສິ່ງສະທ້ອນໃຫ້ເຫັນໃນສັງຄົມຂອງມະນຸດທຸກວັນນີ້. ຂ້ານ້ອຍຢາກເວົ້າເຖິງປະເທດຣັດເຊຍ. ທ່ານປູຕິນ ລາວເປັນປະທານາທິບໍດີຂອງປະເທດທີ່ໃຫຍ່ທີ່ສຸດໃນໂລກ. ປະເທດຣັດເຊຍນີ້ເປັນປະເທດທີ່ມີເນື້ອທີ່ແຜ່ນດິນໃຫຍ່ທີ່ສຸດຂອງໂລກເຮົານີ້, ແຕ່ລາວບໍ່ພໍ, ລາວຍັງຢາກໄດ້ດິນດອນຕອນຫຍ້າຂອງປະເທດຢູເຄຣນບາງສ່ວນມາ ຫຼືວ່າທັງໝົດມາເປັນຂອງລາວດ້ວຍ. ເພາະເມື່ອກ່ອນສະຫະພາບໂຊວຽດເຄີຍມີແຜ່ນດິນຫຼາຍ, ແຕ່ວ່າເມື່ອເຂົາເຈົ້າລົ້ມລົງແລ້ວ ໃນລະຫວ່າງປີ 1990 ບໍ ກໍເລີຍຫຼາຍປະເທດກໍແຕກແຍກອອກໄປເປັນປະເທດໃຜປະເທດລາວ. ແຕ່ມາເຖິງທ່ານປູຕິນ ທີ່ເອີ້ນວ່າຣັດເຊຍ ຍັງເປັນປະເທດໜຶ່ງທີ່ໃຫຍ່ທີ່ສຸດຂອງໂລກ, ກໍຍັງຢາກໄດ້ປະເທດອື່ນ. ເຮົາຈະເຫັນພາບຕົວນີ້ວ່າ ເປັນຫຍັງປະເທດຕົວເອງໃຫຍ່ທີ່ສຸດແລ້ວບໍ່ພໍບໍ? ບໍ່, ເພາະວ່າໂກນຢູ່ພາຍໃນ, ມັນໂກນ, ຫົວໃຈໂກນ, ມະນຸດໂກນຢູ່ພາຍໃນ, ມັນບໍ່ອີ່ມ, ມັນບໍ່ເຕັມ. ແລະກໍອີກຜູ້ໜຶ່ງທີ່ຂ້ານ້ອຍຢາກເວົ້າ ກໍຄືທ່ານປະທານາທິບໍດີທຣຳ. ລາວກໍມີອຳນາດຫຼາຍທົ່ວໂລກເລີຍ, ຖືວ່າລາວມີອຳນາດທີ່ສຸດຜູ້ໜຶ່ງ, ແຕ່ລາວກໍບໍ່ພໍໃນອຳນາດຂອງລາວນັ້ນ. ຄືລາວປະກາດວ່າບໍ່ຫຼາຍເດືອນກ່ອນນີ້ ລາວຈະໄດ້ປະເທດແຄນາດາໄປເປັນລັດທີ 51 ຂອງລາວ, ຂອງອາເມລິກາ. ໜ້າເສົ້າໃຈ. ແລະ ວ່າບໍ່ດົນມານີ້ ເລື່ອງກິລາເຕະບານໂລກ, ກິລາເຕະບານໂລກ ແລະ ເຂົ້າມາເຕະຢູ່ປະເທດອາເມລິກາ, ຊຶ່ງເມື່ອປະເທດສະເປນຊະນະ ກໍຄວນຈະມີແຕ່ຄົນໃນທີມຂອງປະເທດສະເປນນະ ສະເຫຼີມສະຫຼອງກັນໃນເດີ່ນກິລານະ, ແຕ່ລາວຢາກມີໜ້າ ກໍເລີຍໄປເປັນຜູ້ໜຶ່ງ ຢາກໄປຢືນຖ່າຍຮູບກັບເຂົາ. ທີ່ໜ້າພີ່ນ້ອງສັງເກດເຫັນ ໄປຢືນຖ່າຍຮູບກັບນັກກິລາເຫຼົ່ານັ້ນ, ທັງໆທີ່ນັກກິລາເຫຼົ່ານັ້ນບໍ່ແມ່ນຊາວອາເມລິກາ, ບໍ່ແມ່ນ, ເຂົາເປັນຊາວສະເປນ, ແຕ່ເຂົາຊະນະປະເທດຫຍັງເນາະ, ເຂົາຊະນະປະເທດອັນ ຂ້ານ້ອຍກໍລືມແລ້ວ, ເຂົາຊະນະປະເທດໜຶ່ງເນາະ. ແຕ່ວ່າທ່ານທຣຳບໍ່ຄວນຈະໄປຢືນອັນກັບເຂົາ, ເພາະວ່າຄວນຈະມີແຕ່ທີມຊາດຂອງເຂົາ ພາກັນສະເຫຼີມກັນ, ສະເຫຼີມສະຫຼອງໄຊຊະນະຂອງເຂົານັ້ນ. ຈົນມີຜູ້ໜຶ່ງ ປະທານເຕະບານໂລກ ໄດ້ມາດຶງລາວອອກໄປຈາກການສະເຫຼີມສະຫຼອງນະ, ເຂົາກຳລັງມ່ວນຊື່ນສະເຫຼີມສະຫຼອງໃນເດີ່ນກິລານະ, ເຂົາດຶງທຣຳອອກຈາກບ່ອນຖ່າຍຮູບ, ບ່ອນສະເຫຼີມສະຫຼອງນະ. ເປັນຫຍັງທຣຳຢາກໄປສະເຫຼີມສະຫຼອງ? ທັງທີ່ລາວກໍມີອຳນາດຫຼາຍອີ່ຫຼີແຫຼະ. ຄວາມບໍ່ພຽງພໍ ພີ່ນ້ອງ, ມັນບໍ່ອີ່ມ, ມັນບໍ່ເຕັມ. ດັ່ງນັ້ນ ເຮົາສາມາດເຫັນໄດ້ທຸກວັນນີ້ ໃນໂລກເຮົານີ້ ມີບັນຫາຫຼາຍໆ ຫຼາຍອີ່ຫຼີ ຄືການບໍ່ອີ່ມບໍ່ເຕັມ, ການຂາດບາງຢ່າງ, ການວ່າງເປົ່າ, ເປັນຫົວໃຈທີ່ວ່າງເປົ່າຂອງມະນຸດ ແລະ ມະນຸດກໍພະຍາຍາມຊອກຫາສິ່ງທີ່ຈະມາອຸດຕັນຄວາມວ່າງເປົ່າໃຫ້ມັນເຕັມ. ຂ້ານ້ອຍເອງເປັນຜູ້ໜຶ່ງ ເມື່ອກ່ອນໜ້າ 2017 ກ່ອນໜ້າທີ່ຂ້ານ້ອຍຈະມາຮັບເອົາພະເຢຊູເຂົ້າມາຢູ່ໃນຂ້ານ້ອຍ, ຂ້ານ້ອຍກໍບໍ່ອີ່ມຄືກັນ, ບໍ່ອີ່ມບໍ່ເຕັມ, ມີແຕ່ຄວາມຢາກ, ບໍ່ວ່າດ້ານເງິນ, ດ້ານຄຳ, ກຽດຕິຍົດ, ຊື່ສຽງ, ສິ່ງໃດທີ່ມະນຸດສັນຫາມາ, ຂ້ານ້ອຍກໍຢາກມີຄືກັນ. ເພາະຫຍັງ? ເພາະວ່າ ມະນຸດນີ້ມີບາງຢ່າງຂາດໄປຈາກມະນຸດ. ມະນຸດທຸກໆຄົນ ບໍ່ແມ່ນຜູ້ໃດຜູ້ໜຶ່ງ, ທຸກໆຄົນມີຢ່າງນີ້ ມີການຂາດບາງສິ່ງບາງຢ່າງໄປຈາກພາຍໃນມະນຸດ ແລະ ມະນຸດກໍຊອກຫາສິ່ງບາງຢ່າງ, ສິ່ງໃດສິ່ງໜຶ່ງບາງຢ່າງ ເພື່ອຈະມາໃຫ້ມັນເຕັມ ການທີ່ຂາດຫາຍໄປນັ້ນ. ແຕ່ປາກົດວ່າບໍ່ມີຫຍັງມາຊ່ອຍມະນຸດໄດ້, ບໍ່ມີຫຍັງເລີຍ. ຍິ່ງກິນກໍຍິ່ງຫິວ, ຍິ່ງໄດ້ກໍຍິ່ງຢາກ. ເປັນເລື່ອງທີ່ເກີດຂຶ້ນກັບມະນຸດຊາດທົ່ວໂລກຄູ່ມື້ນີ້. ແລະ ມີຫຍັງຈະຊ່ອຍມະນຸດໄດ້ບາດນີ້? ຫຼັງຈາກເຮົາມາຮັບຮູ້ວ່າມະນຸດນີ້ ຫົວໃຈມະນຸດນີ້ມັນໂກນ, ມັນວ່າງເປົ່າ, ມັນບໍ່ເຕັມ, ມັນຫິວກະຫາຍ ຫຼື ມີຫຍັງຈະມາຊ່ອຍມະນຸດໄດ້? ຂ້ານ້ອຍມີຂ່າວດີມາບອກພີ່ນ້ອງ ເພາະວ່າພາຍຫຼັງ 2017 ນັ້ນ ເມື່ອຂ້ານ້ອຍມາຮັບເອົາພະເຢຊູຄຣິດອົງພະຜູ້ເປັນເຈົ້າມາເປັນເຈົ້າຂອງຂ້ານ້ອຍ, ຄວາມຫິວຂອງຂ້ານ້ອຍມັນຫາຍໄປ. ຂ້ານ້ອຍເປັນພະຍານໄດ້, ຂ້ານ້ອຍຢັ້ງຢືນໄດ້. ຄວາມຫິວຂອງຂ້ານ້ອຍນີ້ມັນຫາຍໄປ ສົມກັບສິ່ງທີ່ພະເຢຊູບອກໄວ້ ຈະບໍ່ຫິວກະຫາຍ. ດຽວນີ້ຂ້ານ້ອຍບໍ່ໄດ້ຫິວກະຫາຍເໝືອນເດີມແລ້ວ ເພາະຂ້ານ້ອຍໄດ້ສິ່ງທີ່ມາເຕັມໃນໃຈຂ້ານ້ອຍ ໃນຕົວຂ້ານ້ອຍແລ້ວ ແລະ ຂ້ານ້ອຍກຳລັງຈະມາບອກພີ່ນ້ອງມື້ນີ້ວ່າ ເປັນແລ້ວເດີ, ມີແລ້ວເດີ, ໄດ້ແລ້ວເດີ. ການທີ່ຈະໃຫ້ຈິດໃຈມະນຸດພຽງພໍ, ອີ່ມເຕັມ ແລະ ກໍບໍ່ວ່າງເປົ່າຕໍ່ໄປ. ມາເບິ່ງນຳຂ້ານ້ອຍ ແມ່ນຫຍັງ? ອັນນັ້ນແມ່ນຫຍັງ? ເອົາລະ ຂ້ານ້ອຍໃຫ້ໄປເບິ່ງນຳກັນ ໃນໜັງສື ອາດຈະເອົາຫຼາຍໆຂໍ້ເນາະ ເພື່ອໃຫ້ເຫັນພາບບາງຢ່າງ. ເອົາຈາກໂຍຮັນບົດ 4 ຂໍ້ 3 ເປັນຕົ້ນໄປ. ພະອົງຈຶ່ງສະເດັດອອກຈາກແຄວ້ນຢູເດຍ ແລະ ກັບໄປຍັງແຄວ້ນກາລີລີອີກ. ແຄວ້ນຢູເດຍຢູ່ທາງເໜືອ ຄືເນາະ ແຄວ້ນກາລີລີຢູ່ທາງເໜືອ, ແຄວ້ນຢູເດຍຢູ່ທາງພາກໃຕ້, ເປັນສອງພາກ ເປັນສອງພາກ ແລະ ແຄວ້ນສະມາເຣຍຢູ່ທາງກາງ. ແລະ ພະເຢຊູມາເທດສະໜາສັ່ງສອນຢູ່ແຄວ້ນຢູເດຍ ເຊິ່ງມີເຢຣູຊາເລັມເປັນທີ່ ມີພະວິຫານຢູ່ຫັ້ນ ໃນຄົນນະມັດສະການໄດ້ຫຼາຍ. ດັ່ງນັ້ນ ພະອົງຈຶ່ງອອກຈາກແຄວ້ນຢູເດຍ ຈະໄປຍັງແຄວ້ນກາລີລີ ບ່ອນທີ່ພະອົງກຳເນີດໃຫຍ່ມາ ຢູ່ໃນນາຊາເຣັດ ແຄວ້ນກາລີລີນະ ບ່ອນທີ່ພະອົງຕັ້ງອັນສູນກາງປະກາດຂ່າວປະເສີດຂອງພະອົງໃນເມືອງຄາເປນາອູມ. ແຕ່ວ່າອອກຈາກແຄວ້ນຢູເດຍ ຈະໄປຫາແຄວ້ນກາລີລີນັ້ນ ຕ້ອງຜ່ານເມືອງໜຶ່ງ ເອີ້ນວ່າເມືອງສະມາເຣຍ ແຄວ້ນສະມາເຣຍ ຊຶ່ງບັນຫາທີ່ມີລະຫວ່າງຄົນຢິວກັບຄົນສະມາເຣຍແລ້ວ ພວກຢິວນີ້ໝິ່ນປະໝາດ ດູຖູກດູໝິ່ນພວກສະມາເຣຍ ວ່າເປັນພວກນອກລູ່ນອກທາງ ເປັນພວກທີ່ບໍ່ໄດ້ຢູ່ໃນ ຖືກົດບັນຍັດ ເປັນພວກທີ່ເອີ້ນວ່າຊັ້ນຕ່ຳກໍວ່າໄດ້ ຖືວ່າຊັ້ນຕ່ຳ. ສະນັ້ນຫຼາຍຄົນທີ່ຈຶ່ງພະຍາຍາມຫຼີກລ່ຽງເວັ້ນ ບໍ່ຢາກຜ່ານແຄວ້ນສະມາເຣຍ ຕ້ອງເວັ້ນໂຄ້ງໄປທາງອື່ນ. ແຕ່ວ່າຕອນນີ້ພະເຢຊູກຳລັງກັບໄປແຄວ້ນກາລີລີ ແຕ່ຕ້ອງຜ່ານບັດນີ້. ພະອົງຈຳຕ້ອງສະເດັດຜ່ານແຄວ້ນສະມາເຣຍ ຈຳຕ້ອງ. ໂອ້ ພີ່ນ້ອງເຂົ້າໃຈຄຳວ່າຈຳຕ້ອງບໍ່? ສ່ວນຫຼາຍແລ້ວເຂົາຊິບໍ່ຜ່ານ ພວກຢິວນະ ເຂົາຊິບໍ່ຜ່ານແຄວ້ນສະມາເຣຍ ເຂົາຊິເວັ້ນໄປທາງອື່ນ. ແຕ່ວ່າຕອນນີ້ພະອົງຈຳຕ້ອງ ຈຳຕ້ອງ ຈຳເປັນຕ້ອງສະເດັດຜ່ານແຄວ້ນສະມາເຣຍ. ພະອົງຈຶ່ງສະເດັດໄປເຖິງເມືອງໜຶ່ງຊື່ຊີຄາ ໃນແຄວ້ນສະມາເຣຍ ໃກ້ທີ່ດິນຊຶ່ງຢາໂຄບໃຫ້ແກ່ໂຢເຊັບບຸດຊາຍຂອງຕົນ. ບໍ່ນ້ຳຂອງຢາໂຄບຢູ່ທີ່ນັ້ນ. ພະເຢຊູຊົງດຳເນີນທາງມາອິດເມື່ອຍ ຈຶ່ງປະທັບເທິງຂອບບໍ່ນັ້ນ ເປັນເວລາປະມານທ່ຽງ ກາງເວັນ ກາງເວັນທ່ຽງ. ປະເທດນັ້ນຮ້ອນຫຼາຍພີ່ນ້ອງ ຮ້ອນຫຼາຍ ແດດຫຼາຍ. ປະເທດຕາເວັນອອກກາງ ປະເທດອິດສະຣາເອນນະ ປະເທດຮ້ອນຫຼາຍ ອາດຈະຮ້ອນທໍ່ໆກັບເມືອງລາວ ໃນຕອນນີ້ຮ້ອນຫຼາຍ. ມີຍິງຊາວສະມາເຣຍຄົນໜຶ່ງມາຕັກນ້ຳ. ພະເຢຊູເວົ້າກັບນາງວ່າ ຂໍນ້ຳໃຫ້ເຮົາດື່ມແດ່. ຂະນະນັ້ນສາວົກຂອງພະອົງເຂົ້າໄປຊື້ອາຫານໃນເມືອງ. ຍິງຊາວສະມາເຣຍເວົ້າກັບພະອົງວ່າ ເຫດໃດທ່ານຜູ້ເປັນຢິວຈຶ່ງຂໍດື່ມນ້ຳຈາກຂ້ານ້ອຍຜູ້ເປັນຊາວສະມາເຣຍ? ເພາະພວກຢິວບໍ່ຄົບຫາຊາວສະມາເຣຍເລີຍ. ຄວາມໝາຍ ພວກຢິວບໍ່ຄົບຫາຊາວສະມາເຣຍ ເຂົາຈະເວັ້ນເນາະ ເຂົາບໍ່ຄົບຫາ ເຂົາຖືວ່າເປັນຄົນຊັ້ນຕ່ຳ ເປັນຊົນຊາດຊັ້ນຕ່ຳ. ເຖິງແມ່ນເປັນຢູ່ໃນດິນບ່ອນດຽວກັນ ແຕ່ເຂົາຖືວ່າຊັ້ນຕ່ຳ. ພະເຢຊູຕອບນາງວ່າ ແມ່ ຂໍອະໄພ ຂ້ານ້ອຍອະທິບາຍໜ້ອຍໜຶ່ງ. ເພາະວ່າເມື່ອພະເຢຊູເວົ້າກັບນາງວ່າ ຍິງຄົນສະມາເຣຍ ນາງຍິງຄົນສະມາເຣຍນັ້ນ ເມື່ອພະອົງວ່າ ຂໍນ້ຳໃຫ້ເຮົາດື່ມແດ່ ຈຶ່ງເປັນເລື່ອງປະຫຼາດ ສຳລັບຍິງຊາວສະມາເຣຍ ເປັນເລື່ອງປະຫຼາດ ເພາະພວກຢິວນີ້ຈະດູຖູກດູໝິ່ນພວກຊາວສະມາເຣຍ. ນັ້ນລາວຈຶ່ງວ່າ ເຫດໃດ ເຫດໃດ ເຫດໃດທ່ານຜູ້ເປັນຢິວ ເປັນຄົນອິດສະຣາເອນ ຈຶ່ງຂໍດື່ມນ້ຳຈາກຂ້ານ້ອຍຜູ້ເປັນຊາວສະມາເຣຍ? ປະຫຼາດໃຈ. ພະເຢຊູຈຶ່ງເວົ້າກັບນາງວ່າ ຖ້າເຈົ້າໄດ້ຮູ້ຈັກຂອງປະທານຂອງພະເຈົ້າ ແລະ ຮູ້ຈັກຜູ້ທີ່ເວົ້າກັບເຈົ້າວ່າ ຂໍນ້ຳໃຫ້ເຮົາດື່ມແດ່ ເຈົ້າຈະໄດ້ຂໍຈາກທ່ານຜູ້ນັ້ນ ແລະ ທ່ານຜູ້ນັ້ນຈະໃຫ້ນ້ຳປະກອບດ້ວຍຊີວິດແກ່ເຈົ້າ. ນາງເວົ້າກັບພະອົງວ່າ ທ່ານເຈົ້າຂ້າ, ທ່ານບໍ່ມີຖັງຕັກນ້ຳ ແລະ ບໍ່ນ້ຳນີ້ກໍເລິກ. ທ່ານຈະໄດ້ນ້ຳປະກອບດ້ວຍຊີວິດນັ້ນມາແຕ່ໃສ? ພະເຢຊູເວົ້າເລື່ອງວິນຍານ, ແຕ່ນາງຍິງຊາວສະມາເຣຍນີ້ເວົ້າເລື່ອງເນື້ອໜັງ, ກໍເລີຍບໍ່ເຂົ້າກັນ. ດັ່ງທີ່ຂ້ານ້ອຍອະທິບາຍວ່າເມື່ອວານເມື່ອກ່ອນນີ້, ພະເຢຊູເວົ້ານີ້ເປັນເລື່ອງວິນຍານ, ເປັນເລື່ອງອີກມິຕິໜຶ່ງ, ມິຕິໜຶ່ງທີ່ມະນຸດທຳມະດາຮັບຮູ້ບໍ່ໄດ້, ບໍ່ສາມາດຮັບຮູ້ໄດ້. ຕອນຄືກັນ ພະເຢຊູເວົ້າເລື່ອງວິນຍານ, ເວົ້າເລື່ອງພະວິນຍານ. ນ້ຳແມ່ນພະເຢຊູໝາຍເຖິງພະວິນຍານ, ແຕ່ນາງນີ້ຄິດວ່ານ້ຳທຳມະດາ, ນ້ຳທຳມະດາ, ນ້ຳທີ່ດື່ມທຳມະດາ. ລາວຈຶ່ງເວົ້າວ່າ ເພາະວ່າພະເຢຊູວ່າ ຖ້າເຈົ້າຮູ້ຈັກ ຜູ້ນັ້ນຈະເອົາຂອງໃຫ້ເຈົ້ານະ, ຂອງປະທານໃຫ້ເຈົ້ານະ, ທ່ານຜູ້ນັ້ນຈະເອົາຂອງ ຈະເອົາອັນນ້ຳທີ່ປະກອບດ້ວຍຊີວິດໃຫ້ເຈົ້າ. ພະເຢຊູເວົ້າເລື່ອງວິນຍານ, ເລື່ອງພະວິນຍານ, ແຕ່ນາງໄປຕີລາຄາເລື່ອງເນື້ອໜັງ. ແລະ ນາງກໍວ່າ ທ່ານບໍ່ມີຖັງຕັກ, ບໍ່ນ້ຳກໍເລິກ, ທ່ານຈະໄດ້ນ້ຳປະກອບດ້ວຍຊີວິດນັ້ນມາແຕ່ທາງໃດ? ທ່ານເປັນໃຫຍ່ກວ່າຢາໂຄບ ບັນພະບຸລຸດຂອງເຮົາ ຜູ້ໄດ້ໃຫ້ບໍ່ນ້ຳນີ້ແກ່ເຮົາບໍ? ແລະ ຢາໂຄບເອງກໍໄດ້ດື່ມຈາກບໍ່ນີ້ ຮວມທັງບຸດ ແລະ ຝູງສັດຂອງທ່ານດ້ວຍ. ພະເຢຊູເວົ້າກັບນາງວ່າ ຜູ້ໃດກໍຕາມທີ່ດື່ມນ້ຳນີ້ ດື່ມນ້ຳໃນບໍ່ນີ້ ຈະຫິວອີກ, ຈະກະຫາຍອີກ, ຈະຫິວອີກ. ແຕ່ຜູ້ໃດທີ່ດື່ມນ້ຳຊຶ່ງເຮົາຈະໃຫ້ແກ່ເຂົານັ້ນ ຈະບໍ່ຫິວອີກເລີຍ, ແຕ່ນ້ຳທີ່ເຮົາຈະໃຫ້ເຂົານັ້ນ ຈະເກີດເປັນບໍ່ນ້ຳພຸໃນຕົວເຂົາ ພຸ່ງຂຶ້ນເຖິງຊີວິດນິລັນດອນ. ພະເຢຊູເວົ້າເລື່ອງພະວິນຍານ, ເວົ້າເລື່ອງວິນຍານທີ່ພະເຢຊູຈະປະທານໃຫ້ຄົນ ເພື່ອຄົນຈະບໍ່ຫິວຕໍ່ໄປ. ແຕ່ນາງນີ້ບໍ່ເຂົ້າໃຈເລີຍ, ນາງນີ້ບໍ່ເຂົ້າໃຈເລື່ອງນັ້ນ, ນາງຍັງຄິດເລື່ອງນ້ຳນີ້. ບັດນີ້ນາງເວົ້າກັບພະອົງວ່າ ທ່ານເຈົ້າຂ້າ, ຂໍນ້ຳນັ້ນໃຫ້ຂ້ານ້ອຍແດ່ ເພື່ອຂ້ານ້ອຍຈະບໍ່ໄດ້ກະຫາຍອີກ ແລະ ຈະບໍ່ໄດ້ມາຕັກນ້ຳໃນບໍ່ນີ້ອີກ. ຍິງສາວສາມະເນນຍັງດັນໄປເລື່ອງນ້ຳທຳມະດາ ບໍ່ເຂົ້າໃຈ ຄືໄດ້ເວົ້າຜ່ານມາບາງເມື່ອວານເມື່ອກ່ອນ ບໍ່ເຂົ້າໃຈ. ເວລາພະເຢຊູເວົ້າເລື່ອງຫຍັງກໍຕາມ ມະນຸດຈະບໍ່ເຂົ້າໃຈ ເພາະວ່າພະເຢຊູເປັນວິນຍານ ເວົ້າເລື່ອງວິນຍານ ມະນຸດເປັນແຄ່ເນື້ອໜັງ ຈະບໍ່ເຂົ້າໃຈຄຳເວົ້າພະເຢຊູ. ດັ່ງນັ້ນ ເມື່ອພະເຢຊູເຫັນວ່ານາງບໍ່ເຂົ້າໃຈແທ້ແລ້ວ ບັດນີ້ເພື່ອຈະໃຫ້ນາງໄດ້ເຂົ້າໃຈ ບັດນີ້ພະເຢຊູກໍເລີຍບອກວ່າຈັ່ງໃດ? ພະອົງເວົ້າກັບນາງວ່າ ດຽວນີ້ພະເຢຊູເວົ້າເລື່ອງວິນຍານ ເລື່ອງພະວິນຍານທີ່ຈະປະທານໃຫ້ ແຕ່ນາງນີ້ດັນໄປເອົາເລື່ອງນ້ຳທຳມະດາ. ເມື່ອນາງບໍ່ເຂົ້າໃຈ ພະເຢຊູກໍເລີຍເວົ້າວ່າໃນຂໍ້ 16 ໄປເອີ້ນສາມີຂອງເຈົ້າມາທີ່ນີ້ເຖີດ. ນ້ຳທີ່ພະເຢຊູເວົ້າໃຫ້ເຮົານີ້ ຈະເປັນນ້ຳທີ່ເອີ້ນວ່າມະນຸດຈະບໍ່ຫິວກະຫາຍຕໍ່ໄປ, ມະນຸດຈະບໍ່ວ່າງເປົ່າຕໍ່ໄປ, ຫົວຈິດໃຈມະນຸດຈະບໍ່ວ່າງເປົ່າຕໍ່ໄປ, ມະນຸດຈະເຕັມ, ມະນຸດຈະອີ່ມເຕັມ, ພະເຢຊູວ່າຈະພຸ່ງຂຶ້ນ. ແຕ່ນ້ຳຊຶ່ງເຮົາຈະໃຫ້ເຂົາ ຈະເກີດເປັນບໍ່ນ້ຳພຸໃນຕົວເຂົາ ພຸ່ງຂຶ້ນເຖິງຊີວິດນິລັນດອນ. ເຈົ້າຊິບໍ່ຫິວກະຫາຍ, ເຈົ້າຊິໝົດຄວາມຢາກ, ໝົດຄວາມຫິວກະຫາຍ, ມັນຊິມາອຸດຕັນເຈົ້າ, ເຕັມ, ໃຫ້ເຈົ້າເຕັມໄວ້, ໃຫ້ເຈົ້າເຕັມ, ເຈົ້າຊິບໍ່ຫິວອີກ. ຂ້ານ້ອຍເປັນພະຍານໄດ້ແບບນີ້, ຂ້ານ້ອຍເຕັມແລ້ວ, ຂ້ານ້ອຍບໍ່ຫິວ ພີ່ນ້ອງ, ຂ້ານ້ອຍບໍ່ຫິວ, ເປັນຄວາມຈິງແທ້ໆ. ດັ່ງນັ້ນ ພະເຢຊູວ່າ ໄປເອີ້ນສາມີຂອງເຈົ້າມາເຖີດ. ນາງຈຶ່ງຕອບວ່າ ຂ້ານ້ອຍບໍ່ມີສາມີ, ຂ້ານ້ອຍບໍ່ມີຜົວ. ພະເຢຊູເວົ້າກັບນາງວ່າ ເຈົ້າເວົ້າຖືກແລ້ວວ່າເຈົ້າບໍ່ມີຜົວ, ເພາະວ່າເຈົ້າໄດ້ຜົວຫ້າຄົນແລ້ວ, ເຈົ້າມີຜົວມາຫ້າຄົນແລ້ວ ແລະ ຄົນທີ່ເຈົ້າມີຢູ່ດຽວນີ້ກໍບໍ່ແມ່ນສາມີຂອງເຈົ້າ. ບໍ່ແມ່ນສາມີຂອງເຈົ້າ. ອັນນີ້ກຳລັງເວົ້າເລື່ອງຫຍັງ? ພະເຢຊູກຳລັງແທງໃຈດຳຂອງນາງຢ່າງໃດບໍ? ເມື່ອພະເຢຊູເວົ້າເລື່ອງນ້ຳ, ເລື່ອງວິນຍານ ຈະໃຫ້ນາງ ທີ່ນາງຈະບໍ່ຫິວກະຫາຍ, ເພາະນາງເປັນຄົນຫິວກະຫາຍ. ນາງມີຜົວຫ້າຄົນແລ້ວ, ແຕ່ມັນບໍ່ອີ່ມດຽວນີ້. ບໍ່ແມ່ນນາງນີ້ເອົາມາເພື່ອເລືອກ, ບໍ່ແມ່ນ. ແຕ່ມັນຄວາມວ່າມັນບໍ່ອີ່ມ, ມັນບໍ່ເຕັມ. ຄົນນີ້ມາເຂົາກໍບໍ່ອີ່ມ, ມີຫ້າຄົນແລ້ວ, ເຂົາຍັງບໍ່ອີ່ມເດນີ້. ແຕ່ຜົວຂອງເຈົ້າດຽວນີ້ນະ ກໍບໍ່ແມ່ນ, ແລະ ຄົນທີ່ເຈົ້າມີຢູ່ດຽວນີ້ກໍບໍ່ແມ່ນສາມີຂອງເຈົ້າ. ສະແດງວ່າເຈົ້າມັນຫິວກະຫາຍເດນີ້ນະ. ຄວາມຫິວຂອງເຈົ້າມີຫຼາຍອີ່ຫຼີ. ເມື່ອເປັນຢ່າງນີ້ປຶບ ຕຳໃສ່ນາງເລີຍບັດນີ້, ຕຳໃສ່ນາງເລີຍ. ນາງອາດຈະເຂົ້າໃຈບາງຢ່າງ. ແລ້ວນາງກໍເລີຍປ່ຽນບັດນີ້, ປ່ຽນຄວາມເວົ້າວ່າ, ນາງເວົ້າວ່າ ທ່ານເຈົ້າຂ້າ, ຂ້ານ້ອຍເຫັນແລ້ວວ່າທ່ານເປັນສາດສະດາພະຍາກອນ. ນາງກໍເລີຍປ່ຽນຄວາມເວົ້າໄປທາງອື່ນ ເພື່ອຢາກຫຼີກລ່ຽງເລື່ອງທີ່ນາງຫິວກະຫາຍ, ເລື່ອງທີ່ນາງບໍ່ອີ່ມ, ບໍ່ເຕັມ, ບໍ່ພຽງ, ບໍ່ພໍຈັກເທື່ອນະ, ລາວປ່ຽນໄປ. ແລ້ວເລີຍ ນາງກໍເລີຍໄປສົນທະນາເລື່ອງອື່ນ ແລະ ຂ້ານ້ອຍບໍ່ຢາກລົງເລື່ອງຕົວນີ້ເນາະ, ນາງໄປສົນທະນາເລື່ອງອື່ນ. ແລະ ກໍມື້ນີ້ຂ້ານ້ອຍຢາກເວົ້າວ່າ ເປັນຫຍັງພະເຢຊູວ່າ ເຈົ້າສາມີມີຜົວຫ້າຄົນແລ້ວ, ຫ້າຄົນແລ້ວຜົວເຈົ້ານີ້. ຜູ້ຍິງຜູ້ໜຶ່ງທຳມະດາມີຜົວຜູ້ດຽວເນາະ, ນອກຈາກຢ່າຮ້າງກັນໄປເອົາຜົວອີກຜູ້ໃໝ່ ເວົ້າບໍ່ໄດ້. ແຕ່ອັນນີ້ມີຫ້າຄົນ ສະແດງເຖິງເລື່ອງຄວາມບໍ່ອີ່ມບໍ່ເຕັມຂອງນາງຜູ້ນີ້. ຄວາມບໍ່ອີ່ມບໍ່ເຕັມຂອງນາງຜູ້ນີ້ນີ້ເປັນເຫດໃຫ້ລາວເອົາແລ້ວເອົາອີກ, ເອົາຜົວຫ້າຄົນແລ້ວ. ຂ້ານ້ອຍບໍ່ຮູ້ວ່າອາຍຸລາວປານໃດ, ຂ້ານ້ອຍ ອາຍຸລາວຈັກປີແລ້ວ, ພະຄຳພີບໍ່ໄດ້ບອກເລື່ອງນີ້. ແຕ່ວ່າລາວມີຜົວຫ້າຄົນແລ້ວ. ນີ້ສະແດງໃຫ້ເຫັນວ່າຄວາມບໍ່ອີ່ມ, ຄວາມບໍ່ເຕັມຂອງມະນຸດ ທີ່ຍັງຢາກຕໍ່ໄປ, ເພາະວ່າພະເຢຊູວ່າ ແລະ ຄົນທີ່ເຈົ້າມີດຽວນີ້ກໍບໍ່ແມ່ນສາມີຂອງເຈົ້າ, ບໍ່ແມ່ນຜົວເຈົ້າ. ເຈົ້າຍັງຊິມີອີກຕໍ່ໄປຢູ່ໃນຄວາມໝາຍນັ້ນ ແລະ ກໍແທງໃຈດຳລາວຕົວນີ້. ຜູ້ທີ່ລາວມີ ລາວມີມາແລ້ວຫ້າຄົນ, ຫ້າຄົນ ແລະ ຄົນທີ່ລາວມີຜູ້ທີຫົກນີ້ຍັງບໍ່ແມ່ນອີກ. ສະແດງລາວຊິມີຜູ້ທີເຈັດ ຜູ້ທີແປດ ຜູ້ທີເກົ້າຕໍ່ໄປ ຖ້າລາວບໍ່ມາພົບກັບພະເຢຊູ. ຫຼັງຈາກເລື່ອງນີ້ແລ້ວ ນາງນີ້ແລ່ນເຂົ້າໄປໃນເມືອງ ບອກຄົນທັງຫຼາຍວ່າ ມາເບິ່ງດູ ຜູ້ໜຶ່ງທີ່ບອກຂ້ອຍເລື່ອງທຸກຢ່າງຂອງຂ້ອຍ ຜູ້ນີ້ບໍ່ແມ່ນພະຄຣິດບໍ? ອ່ານຕໍ່ໄປ ແຕ່ຂ້ານ້ອຍບໍ່ໄດ້ລົງເລິກເລື່ອງນີ້. ຂ້ານ້ອຍຢາກເວົ້າວ່າ ມະນຸດບໍ່ມີຄວາມອີ່ມ ບໍ່ມີຄວາມພຽງພໍ ເພາະມະນຸດມີຄວາມວ່າງເປົ່າໃນມະນຸດ ມີໂກນ ມັນເປັນໂກນ ຖົມບໍ່ເຕັມຈັກເທື່ອ. ຫິວກະຫາຍ ກະຫາຍ ຫິວຕະຫຼອດເວລາ ທຸກເລື່ອງເລີຍ ເພາະວ່າມະນຸດບໍ່ຮູ້ວ່າ ອັນນັ້ນແມ່ນຫຍັງ ສິ່ງທີ່ຕົນເອງຫິວນັ້ນແມ່ນຫຍັງ ສິ່ງທີ່ຕົນເອງກະຫາຍນັ້ນແມ່ນຫຍັງ ບໍ່ຮູ້ ກໍເລີຍຫາສິ່ງຕ່າງໆມາ. ບາງຄົນກໍຄິດວ່າແມ່ນເພດ ກົງກັນຂ້າມ ກໍເອົາເລື່ອງເພດຄືນາງນີ້ ກໍບໍ່ອີ່ມ. ບາງຄົນວ່າແມ່ນເລື່ອງການສຶກສາສູງໆ ກໍມີກຽດຕິຍົດ ຊື່ສຽງດີໆ ກໍເຮັດຈົນເທົ່າມື້ຕາຍ ກໍບໍ່ອີ່ມ. ມີກຽດຊື່ສຽງ ມີອຳນາດບາລະມີ ຄືຂ້ານ້ອຍເວົ້າຜ່ານມາ ບໍ່ອີ່ມພີ່ນ້ອງ. ເຖິງແມ່ນເຂົາຊິເປັນມະຫາອຳນາດໃນໂລກ ເປັນມະຫາອຳນາດໃນໂລກ ບໍ່ວ່າທ່ານປູຕິນ ບໍ່ວ່າທ່ານທຣຳ ບໍ່ວ່າໃຜໆກໍຕາມ ເຂົາຈະບໍ່ອີ່ມ. ແລະ ບາດນີ້ເລື່ອງນີ້ເກີດຂຶ້ນອີກ ບາດນີ້ ຖ້າໄປເບິ່ງໃນໜັງສືບາດນີ້ ໂຍຮັນບົດ 7 ຂໍ້ 37 ຮອດ 39 ມາເບິ່ງນຳຂ້ານ້ອຍ ໃນໂຍຮັນບົດ 7 ຂໍ້ 37 ຮອດ 39 ມີເລື່ອງໜຶ່ງເກີດຂຶ້ນ ເປັນເລື່ອງທີ່ເອີ້ນວ່າ ພະເຢຊູກຳລັງບອກບາງຢ່າງ. ໃນວັນສຸດທ້າຍຂອງເທດສະການ ຊຶ່ງເປັນວັນໃຫຍ່ນັ້ນ, ພະເຢຊູຊົງຢືນ ແລະ ປະກາດວ່າ, ຖ້າຜູ້ໃດຫິວກະຫາຍ, ຜູ້ນັ້ນຈົ່ງມາຫາເຮົາ ແລະ ດື່ມ. ຖ້າຜູ້ໃດຫິວກະຫາຍ, ຜູ້ນັ້ນຈົ່ງມາຫາເຮົາ ແລະ ດື່ມ. ພະອົງເວົ້າເລື່ອງຫຍັງ? ກໍເລື່ອງເມື່ອກີ້ເຮົາເວົ້າກັນ, ຫິວບໍ່ອີ່ມບໍ່ເຕັມຈັກເທື່ອ, ຫາຫຍັງມາໃສ່ກໍບໍ່ເຕັມ. ບໍ່ວ່າເລື່ອງເພດກົງກັນຂ້າມ, ບໍ່ວ່າຜູ້ຍິງໄປນອນນຳຜູ້ຊາຍ, ຜູ້ຊາຍນອນນຳຜູ້ຍິງ, ບໍ່ອີ່ມ, ບໍ່ວ່າຢາກພໍແລ້ວ. ຍິ່ງຫຼາຍ, ກະສັດດາວິດມີເມຍ 1000 ຄົນພຸ້ນ, ກະສັດດາວິດ, ກະສັດໂຊໂລໂມນ ມີເມຍ 700-800 1000 ຄົນ, ເຂົາບໍ່ອີ່ມຫຍັງວະ. ມະນຸດເຮົານີ້ມັນບໍ່ອີ່ມ, ຖ້າຈະມີໂອກາດໄດ້ ຈະຊິເອົາໂລດ, ຈະຊິເຮັດໂລດ, ຫາເງິນຫາຄຳເບິ່ງກັນ, ໄດ້ມາບໍ່ມີອີ່ມບໍ່ມີພໍ, ພວກຕິດຢາເສບຕິດ, ຄ້າຢາເສບຕິດ, ຂ້າກັນແລະກັນ, ບໍ່ມີ ຂາຍອະໄວຍະວະຂອງພາຍໃນຂອງມະນຸດດ້ວຍກັນ. ມັນບໍ່ອີ່ມຫຍັງວະ, ມັນຫິວກະຫາຍ, ມັນຫິວ, ມັນໂກນ, ມັນບໍ່ອີ່ມ, ຊິເອົາຫຍັງມາກໍບໍ່ອີ່ມ. ພະເຢຊູກຳລັງເວົ້າວ່າ ຖ້າຜູ້ໃດຫິວກະຫາຍ, ບໍ່ວ່າກຽດຕິຍົດ ຊື່ສຽງ ອຳນາດບໍ, ເລື່ອງເພດກົງກັນຂ້າມບໍ, ເລື່ອງວັດຖຸສິ່ງຂອງບໍ, ເຈົ້າມີບໍ່ມີເມືອງພໍນະ, ຖ້າຜູ້ໃດເປັນຢ່າງນີ້ ຈົ່ງມາຫາເຮົາ ແລະ ດື່ມ. ຜູ້ທີ່ເຊື່ອໃນເຮົາ, ມີແຕ່ສະເພາະເດ້ພີ່ນ້ອງ, ບາດນີ້ເຈາະເຂົ້າມາແລ້ວ, ເຈາະເຂົ້າມາແລ້ວ. ຜູ້ທີ່ເຊື່ອໃນເຮົາ, ເປັນຈັ່ງໃດຜູ້ທີ່ເຊື່ອໃນເຮົາ? ຕາມທີ່ພະຄຳພີໄດ້ກ່າວໄວ້ແລ້ວວ່າ, ຕາມທີ່ພະຄຳພີນີ້ ຜູ້ທີ່ເຊື່ອໃນເຮົານີ້ ເຊື່ອໃນພະເຢຊູເດ້. ເບິ່ງດີໆ, ຜູ້ທີ່ເຊື່ອໃນພະເຢຊູເທົ່ານັ້ນ, ບໍ່ແມ່ນເຊື່ອໃນພະເຈົ້າ, ບໍ່ແມ່ນເຊື່ອໃນພະເຈົ້າສາມພະພາກ, ບໍ່ແມ່ນເຊື່ອໃນພະຢາເວ, ພະເຢໂຮວາ, ບໍ່ແມ່ນເຊື່ອໃນສາສະໜາຕ່າງໆ, ບໍ່ແມ່ນ. ເຊື່ອພະເຢຊູ. ຜູ້ທີ່ເຊື່ອໃນເຮົານີ້ ພະເຢຊູນີ້, ພະເຢຊູຢືນຂຶ້ນ ແລະ ປະກາດວ່າ, ຖ້າຜູ້ໃດຫິວກະຫາຍ, ຜູ້ນັ້ນຈົ່ງມາຫາເຮົາ ແລະ ດື່ມນີ້, ພະເຢຊູນີ້. ຜູ້ທີ່ເຊື່ອໃນພະເຢຊູນີ້, ເຊື່ອໃນພະເຢຊູນີ້, ຕາມທີ່ພະຄຳພີໄດ້ກ່າວໄວ້ແລ້ວວ່າ, ແມ່ນ້ຳທີ່ມີນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ແປວ່າຈັ່ງໃດ? ແມ່ນ້ຳອັນມີນ້ຳແຫ່ງຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ໝາຍຄວາມວ່າເຕັມໄດ້ຈົນລົ້ນ, ເຕັມຈົນລົ້ນ. ບໍ່ຫິວຕໍ່ ມັນເຕັມ ມັນອຸດ ມັນມາເຕັມ ມັນອັດໃສ່ເຕັມເລີຍ ຍັງບໍ່ພໍເຕັມ ມັນລົ້ນອອກມາ ຈະໄຫຼອອກມາຈາກພາຍໃນຜູ້ນັ້ນ. ເປັນເລື່ອງທີ່ຈິງໆຈັງໆແທ້ໆ ພີ່ນ້ອງ. ມະນຸດຈະບໍ່ຫິວກະຫາຍ, ມະນຸດມີທາງອອກແລ້ວດຽວນີ້. ມະນຸດມີທາງແລ້ວທີ່ບໍ່ຕ້ອງຊອກຫາຕໍ່ໄປ. ມະນຸດບໍ່ຕ້ອງຊອກຫາວ່າຈະເອົາຫຍັງມາອຸດຕັນຕົວເອງຕໍ່ໄປ. ບໍ່ຕ້ອງຄິດວ່າ ໂອ້ຍ ຈະເອົາເພດກົງກັນຂ້າມບໍ, ເອົາຜູ້ຍິງບໍ, ເອົາຜູ້ຊາຍບໍ, ເພດກົງກັນຂ້າມ, ເອົາເງິນ ເອົາຄຳ ເອົາກຽດຕິຍົດ ຊື່ສຽງ, ເອົາບ້ານໃຫຍ່ໆ ເຮືອນງາມໆບໍ, ລົດໃຫຍ່ໆບໍ, ຫຍັງ ບໍ່ຕ້ອງສົນຕົວນີ້, ບໍ່ຕ້ອງວຸ່ນວາຍຕົວນີ້, ເພາະວ່າພວກເຫຼົ່ານີ້ບໍ່ໄດ້ທຳໃຫ້ມະນຸດເຕັມ. ຍິ່ງກິນຍິ່ງຫິວ, ຍິ່ງໄດ້ມາຍິ່ງກະຫາຍ. ພະເຢຊູກຳລັງເວົ້າເລື່ອງຫຍັງ? ພະເຢຊູກຳລັງເວົ້າເລື່ອງຫຍັງ? ວ່າແມ່ນ້ຳທີ່ມີນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ໃນຂໍ້ທີ 39 ມາເປີດເລື່ອງນີ້. ສິ່ງທີ່ພະເຢຊູເວົ້ານັ້ນໝາຍເຖິງພະວິນຍານ, ໝາຍເຖິງພະວິນຍານ ຊຶ່ງຜູ້ທີ່ເຊື່ອໃນພະອົງຈະໄດ້ຮັບ. ເພາະວ່າຍັງບໍ່ໄດ້ປະທານພະວິນຍານບໍລິສຸດໃຫ້. ສິ່ງທີ່ພະເຢຊູເວົ້າເລື່ອງນ້ຳທີ່ປະກອບດ້ວຍຊີວິດນັ້ນ ຄືພະວິນຍານບໍລິສຸດ. ພະວິນຍານບໍລິສຸດມັນມີສ່ວນກ່ຽວຂ້ອງຫຍັງກັບຄວາມບໍ່ອີ່ມບໍ່ເຕັມຂອງມະນຸດ? ມັນກ່ຽວຂ້ອງກັນຈັ່ງໃດ? ເອົາລະ ເພື່ອໃຫ້ໄດ້ມາຕົວນີ້ ຂ້ານ້ອຍຢາກນຳໄປເລື່ອງ ເອີ້ນວ່າເລີ່ມຕົ້ນເລີຍ, ເລີ່ມຕົ້ນເລີຍ. ສິ່ງທີ່ພະເຢຊູເວົ້ານັ້ນຄືພະວິນຍານບໍລິສຸດ ທີ່ຈະໃຫ້ມະນຸດ, ທີ່ຈະໃຫ້ມະນຸດ. ແລະ ພະວິນຍານບໍລິສຸດນີ້ແມ່ນໃຜບາດນີ້? ແມ່ນຜູ້ໃດ? ເປັນຫຍັງຈຶ່ງມາອີ່ມ, ມາໃຫ້ມະນຸດອີ່ມເຕັມ? ເປັນຫຍັງເມື່ອມີພະວິນຍານບໍລິສຸດແລ້ວຈຶ່ງບໍ່ຫິວກະຫາຍຕໍ່ໄປ? ຖ້າຜູ້ໃດມີພະວິນຍານບໍລິສຸດຈະບໍ່ຫິວກະຫາຍຕໍ່ໄປ, ເພາະວ່າພະເຢຊູເວົ້ານີ້ນະ ວ່າຜູ້ທີ່ເຊື່ອໃນເຮົາ ຕາມພະຄຳພີໄດ້ກ່າວໄວ້ແລ້ວວ່າ ແມ່ນ້ຳທີ່ມີນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ເຂົາຈະບໍ່ມີຄວາມຫິວກະຫາຍແລ້ວ, ເຂົາຈະໝົດຄວາມຫິວກະຫາຍຕໍ່ໄປ. ເຮົາມາເບິ່ງນຳກັນວ່າແມ່ນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ ໝາຍຄວາມວ່າຈັ່ງໃດ? ບົດ 7 ໄປແລ້ວ ໝາຍຄວາມວ່າຈັ່ງໃດ? ຂໍ້ 37 39 ເນາະ. ໄປກັນໜຶ່ງ ແມ່ນ້ຳທີ່ມີນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ ໝາຍຄວາມວ່າຈັ່ງໃດ? ເປັນຫຍັງຈຶ່ງເປັນເລື່ອງນີ້ເກີດຂຶ້ນ? ເລື່ອງນີ້ແມ່ນຫຍັງ? ເລື່ອງນີ້ແມ່ນຫຍັງ? ແມ່ນ້ຳ ມັນມີນ້ຳປະກອບດ້ວຍຊີວິດຈະໄຫຼມາຈາກພາຍໃນຜູ້ນັ້ນ. ຂ້ານ້ອຍຢາກໃຫ້ກັບໄປເບິ່ງໃນຕົ້ນເດີມ, ຕົ້ນເດີມເມື່ອສ້າງມະນຸດຂຶ້ນມາ. ນີ້ຄືສິ່ງມະນຸດຂາດ ຫຼັງຈາກສ້າງມະນຸດແລ້ວບໍ່ດົນ ມະນຸດຝ່າຝືນກໍເລີຍຂາດນີ້ໄປ. ມາເບິ່ງນຳຂ້ານ້ອຍ ຕາມໜັງສືປະຖົມມະການ ບົດທີ 2 ຂໍ້ 7 ບໍ ຂະໜາດ ຖ້າເຮົາຈຳບໍ່ຜິດ. ບໍ່ແມ່ນພະເຢໂຮວາເດີ ອົງພະຜູ້ເປັນເຈົ້າ, ແຕ່ວ່າເຂົາເຈົ້າແປວ່າພະເຢໂຮວາ ບໍ່ແມ່ນເດີ. ເພາະວ່າພະເຢໂຮວາບໍ່ມີໃນພະຄຳພີພາສາເດີມ. ອົງພະເປັນເຈົ້ານີ້ຖືກຕ້ອງກ່ອນ. ອົງພະຜູ້ເປັນເຈົ້າ ລອດນະ ຊົງປັ້ນມະນຸດດ້ວຍຜົງຂີ້ດິນ, ຊົງລະບາຍລົມຫາຍໃຈແຫ່ງຊີວິດເຂົ້າທາງສະໝູກຂອງເຂົາ, ທາງຫູດັງເຂົາ, ລະບາຍລົມຫາຍໃຈແຫ່ງຊີວິດເຂົ້າທາງຫູດັງຂອງເຂົາ ແລະ ມະນຸດຈຶ່ງເກີດເປັນວິນຍານມີຊີວິດຢູ່. ລະບາຍລົມຫາຍໃຈແຫ່ງຊີວິດ. ແມ່ນ້ຳທີ່ປະກອບດ້ວຍນ້ຳແຫ່ງຊີວິດ ແມ່ນພະວິນຍານບໍລິສຸດ. ລະບາຍລົມຫາຍໃຈນີ້ແມ່ນວິນຍານບໍລິສຸດ. ລະບາຍລົມປານ, ລະບາຍລົມປານ ວ່າລົມ ວິນຍານນີ້ນະ ແມ່ນເອີ້ນວ່າລົມເນາະ ຂ້ານ້ອຍໃຫ້ພີ່ນ້ອງເບິ່ງເມື່ອວານເມື່ອກ່ອນເນາະ. ເອົາລະ ມາເບິ່ງນຳຂ້ານ້ອຍບາດໜຶ່ງກ່ອນ ລະບາຍລົມປານ ເປັນວິນຍານມີຊີວິດຢູ່ ວິນຍານນີ້ ບາດນີ້ ຂ້ານ້ອຍຢາກໃຫ້ໄປເບິ່ງໃນພາສາເດີມ ວິນຍານນີ້ ໂອເຄ living soul ບ່ອນນີ້ບໍ່ໄດ້ເວົ້າເລື່ອງວິນຍານເນາະ living soul ເນາະ ມັນ become a living soul ແຕ່ວ່າເລື່ອງວິນຍານ ຂ້ານ້ອຍຢາກເວົ້າເລື່ອງວິນຍານໃຫ້ພີ່ນ້ອງຟັງວ່າ ວິນຍານນັ້ນໝາຍຄວາມວ່າຈັ່ງໃດ? ວິນຍານແມ່ນລົມ ພີ່ນ້ອງ. ມາເບິ່ງໃນປະຖົມມະການບົດທີ 1 ຂໍ້ 2 ບາດນີ້ ບົດ 1 ເນາະ ເອົາບົດ 1 ເອົາຂໍ້ 2 ເອົາລະ And the earth was without form and void, and the darkness was upon the face of the deep, and the Spirit of God ຄຳວ່າ Spirit ນີ້ນະ ແມ່ນ H7307 ມີຄວາມໝາຍວ່າ ເຮັບເຣີນີ້ ພາສາເຮັບເຣີນີ້ ເລກ 7307 ເປັນເລກກຳກັບ ຄຳວ່າ Spirit ມາເບິ່ງອັນນີ້ແມ່ນຫຍັງ? ອ່ານວ່າ Ruach ອ່ານວ່າ Ruach ມີຄວາມໝາຍວ່າລົມ ອ່ານວ່າ Ruach ນີ້ ມີຄວາມໝາຍວ່າລົມ wind ນີ້ແມ່ນລົມ ລົມຫາຍໃຈນີ້ breath ນີ້ ລົມຫາຍໃຈນີ້ ລົມຫາຍໃຈ. ດັ່ງນັ້ນຈຶ່ງວ່າ ລົມຫາຍໃຈແມ່ນວິນຍານ ແມ່ນລົມ. ວິນຍານ ຂ້ານ້ອຍອາດຈະພະຍາຍາມອະທິບາຍມື້ກ່ອນໆ ວ່າວິນຍານຄືລົມ ເປົ່າພະວິນຍານເຂົ້າໄປ ພະວິນຍານແມ່ນລົມ ລົມຫາຍໃຈແມ່ນຂອງຜູ້ສ້າງເປັນວິນຍານ ຜູ້ສ້າງແມ່ນວິນຍານ Holy Spirit ຫຼືວ່າພະວິນຍານແມ່ນລົມ. ດັ່ງນັ້ນ ເມື່ອເວົ້າເຖິງເລື່ອງວິນຍານ ຄືເວົ້າເຖິງເລື່ອງລົມ. ບັດນີ້ນີ້ ກັບມາຄືນບັດນີ້ ໃນບົດ 2 ຂໍ້ທີ 7 ຫັ້ນນະ ບົດ 2 ຂໍ້ 7 ຖ້າເບິ່ງຕາມ ອີງຕາມພາສາເດີມ ຈະເຫັນວ່າ The Lord ພີ່ນ້ອງເຫັນພາບເນາະ The Lord ກໍບໍ່ໄດ້ເວົ້າພະເຢໂຮວາເດ້ພີ່ນ້ອງ ເປັນພາສາອັງກິດນີ້ The Lord ນີ້ God ນີ້ ບໍ່ມີຄຳວ່າພະເຢໂຮວາ ແມ່ນອົງພະເປັນເຈົ້າ ແມ່ນບໍ່? ອົງພະຜູ້ເປັນເຈົ້າ ຫຼືວ່າໃນພາສາອັນນ່າ ເຮັບເຣີ ກໍ Lord ນີ້ແມ່ນ ຍອດຮີວາຮີ ພາສາເຮັບເຣີນີ້ ຍອດຮີວາຮີ ເຂົາອ່ານຈາກເບື້ອງຂວາໄປເບື້ອງຊ້າຍ ຫຼືວ່າ YHVH ຫຼືວ່າ WH ບໍ່ມີສະຫຼະມາອັນສະກົດສຽງ ຈຶ່ງອ່ານວ່າ ຍອດຮີວາຮີ ຫຼືວ່າ YHWH ແຕ່ວ່າ ຍາເວ ເຢໂຮວາ ເຂົາເຈົ້າມາໃສ່ ເຂົາມາໃສ່ອີກ 1200 ປີຕໍ່ມາ ເຂົາຈະມາຄິດຄົ້ນວ່າຊື່ເພິ່ນແມ່ນຫຍັງ ກໍເລີຍມາໃສ່ ຍາເວ ຫຼື ເຢໂຮວາ ເນາະ. ແລະ ຈັ່ງໃດກໍຕາມ ກັບມາບັດນີ້ The Lord God formed a man ອົງພະເຈົ້າ ພະເຈົ້າໄດ້ form ໄດ້ອັນປັ້ນມະນຸດຈາກຂີ້ດິນ ແລະ ໄດ້ປັ້ນເຂົາ ແລະ ຫັນໃຈໃສ່ຫູດັງເຂົາ ແລະ breathe into his nostril nostril ນີ້ແມ່ນຫູດັງ the breath of life ລົມຫາຍໃຈແຫ່ງຊີວິດ ຄືພະວິນຍານ ແລະ ມະນຸດໄດ້ເກີດເປັນຜູ້ມີຈິດໃຈ ມີຊີວິດຢູ່ ແລະ ລົມຫາຍໃຈໂຕນີ້ແມ່ນຫຍັງບັດນີ້ນະ? ພະເຢຊູມາບອກໃນໜັງສືແບບດຽວກັນ ເປົ່າລົມຫາຍໃຈເຂົາ ໃນໜັງສືໂຍຮັນບົດທີ 20 ຂໍ້ 22 ມາເບິ່ງນຳກັນໜ້ອຍ. ໂຍຮັນ ບົດ 20 ຂໍ້ 22. ຄັ້ນພະອົງເວົ້າດັ່ງນັ້ນແລ້ວ, ຈຶ່ງຊົງລະບາຍລົມຫາຍໃຈອອກເໜືອເຂົາ ແລະ ເວົ້າກັບເຂົາວ່າ, ທ່ານທັງຫຼາຍຈົ່ງຮັບພະວິນຍານບໍລິສຸດເຖີດ. ແລະ ເມື່ອປັ້ນມະນຸດ ບາດນີ້ ເມື່ອປັ້ນມະນຸດຕອນເລີ່ມແລກນັ້ນ ເພິ່ນກໍລະບາຍລົມຫາຍໃຈເຂົ້າແບບດຽວກັນນີ້ ແບບດຽວກັນນີ້. ຄັ້ນພະອົງຕັດອັນນັ້ນ ຈຶ່ງຊົງລະບາຍລົມຫາຍໃຈອອກເໜືອເຂົາ ໂຕດຽວກັນ. ພະເຢຊູຜູ້ສ້າງມະນຸດນັ້ນລະບາຍລົມຫາຍໃຈເຂົ້າໃສ່ເຂົາຕອນເລີ່ມຕົ້ນນັ້ນ ແລະ ພະອົງບອກ ທ່ານທັງຫຼາຍຈົ່ງຮັບພະວິນຍານບໍລິສຸດເຖີດ. ນີ້ຄືສິ່ງທີ່ຂ້ານ້ອຍພະຍາຍາມຢາກມາສຶກສາກັບພີ່ນ້ອງ. ເລີ່ມແລກສ້າງມະນຸດ, ພະອົງເປົ່າລົມຫາຍໃຈເຂົ້າໃສ່ເຂົາທາງຫູດັງ. ມະນຸດໄດ້ຮັບພະວິນຍານບໍລິສຸດ ຈຶ່ງເກີດມີຊີວິດຢູ່. ເລີ່ມແລກມະນຸດໄດ້ມີພະວິນຍານມາຢູ່ໃນມະນຸດ, ມະນຸດກໍເກີດມີຊີວິດຢູ່. ແຕ່ມີຂໍ້ກຳນົດວ່າ ເຈົ້າຈະຕ້ອງເຊື່ອຟັງຄຳສັ່ງ. ຖ້າເຈົ້າເຊື່ອຟັງຄຳສັ່ງ ເພິ່ນຈະຢູ່ນຳເຈົ້າ, ເພິ່ນເປັນຊີວິດນິລັນດອນ. ພະວິນຍານມັນຈະເປັນຊີວິດນິລັນດອນ, ລົມຫາຍໃຈແຫ່ງຊີວິດ. ຖ້າເຈົ້າບໍ່ເຊື່ອຟັງ ເຂົາຕ້ອງອອກໄປຈາກເຈົ້າ. ແລະ ໃນປະຖົມມະການບົດທີ 3 ປາກົດວ່າມະນຸດບໍ່ເຊື່ອຟັງຄຳສັ່ງ. ເພິ່ນບອກບໍ່ໃຫ້ກິນໝາກໄມ້ຈາກຕົ້ນໄມ້ແຫ່ງຄວາມຮູ້ຈັກດີແລະຊົ່ວ, ເພິ່ນບໍ່ໃຫ້ກິນ. ມະນຸດໄປຝ່າຝືນ, ເພິ່ນກໍເລີຍ ພະວິນຍານບໍລິສຸດກໍເລີຍອອກໄປຈາກມະນຸດ. ເມື່ອພະວິນຍານບໍລິສຸດກໍຄືພະເຢຊູນີ້ແຫຼະ, ພະເຢຊູນີ້ແຫຼະເປັນພະວິນຍານບໍລິສຸດ. ເມື່ອພະອົງອອກໄປຈາກເຂົາ ບາດນີ້ ມະນຸດກໍເລີຍວ່າງ, ອອກໄປຈາກເຂົາເລີຍວ່າງ. ເຮົາຊິອະທິບາຍຈັ່ງໃດເນາະ? ອັນນີ້ແມ່ນຝາເນາະ, ຝາປິດຈອກ, ຝາປິດອັນຂວດນ້ຳ, ຂວດນ້ຳທີ່ຂ້ານ້ອຍກິນນ້ຳຮ້ອນເນາະ, ຂວດທີ່ຂ້ານ້ອຍກິນນ້ຳຮ້ອນ. ຝານີ້ປິດຂວດ ແລະ ນ້ຳຮ້ອນຈຶ່ງທຳໃຫ້ນ້ຳຮ້ອນຢູ່. ແຕ່ຖ້າຝານີ້ບໍ່ມີແລ້ວ ນ້ຳກໍຈະບໍ່ຮ້ອນ, ຈະບຶດໜຶ່ງກໍເຢັນ. ແຕ່ວ່າຖ້າມີຝາ ຈະຮ້ອນຫຼາຍຊົ່ວໂມງເນາະ, ຮ້ອນອາດຈະ 4 5 6 7 ຊົ່ວໂມງ. ຂ້ານ້ອຍມັກກິນນ້ຳຮ້ອນແຕ່ລະມື້ ແຕ່ລະມື້, ຂ້ານ້ອຍກໍເລີຍໃຊ້ຕົວນີ້ມາ, ເອົາຊາໃສ່ ແລ້ວກໍກິນນ້ຳ. ຍັງຮ້ອນຢູ່, ຍັງຮ້ອນຢູ່ ເພາະມີຝາອັດໄວ້. ມະນຸດມີພະວິນຍານບໍລິສຸດຢູ່ນຳເຂົາເມື່ອກ່ອນ, ເພາະຕອນເຂົາເຊື່ອຟັງ ພະອົງຢູ່ນຳເຂົາ, ແຕ່ເມື່ອເຂົາບໍ່ເຊື່ອຟັງ ພະອົງອອກໄປຈາກເຂົາ. ເມື່ອພະອົງອອກໄປຈາກເຂົາແລ້ວ ເຂົາເກີດອາການວ່າງ, ເກີດອາການບໍ່ອີ່ມບໍ່ເຕັມ, ມັນເປົ່າ, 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 ມັນແປນ, ມັນອ້າງວ້າງ, ມັນເປົ່າ, ມັນໂກນ. ແລະ ມະນຸດນີ້ບໍ່ຮູ້ວ່າມັນໂກນຍ້ອນຫຍັງ, ເປັນຫຍັງເຂົາຈຶ່ງວ່າງເປົ່າ, ເປັນຫຍັງກິນບໍ່ອີ່ມ, ເປັນຫຍັງບໍ່ເຕັມຈັກເທື່ອ. ຫົວໃຈມະນຸດເປັນຫຍັງບໍ່ເຕັມ, ບໍ່ອີ່ມບໍ່ເຕັມຈັກເທື່ອ. ມະນຸດບໍ່ຮູ້, ຂ້ານ້ອຍເອງກໍບໍ່ຮູ້ເມື່ອກ່ອນ, ຈົນພະເຢຊູມາເປີດເຜີຍນີ້ໃນພະຄຳພີນີ້. ການທີ່ພະອົງເວົ້າວ່າ ຜູ້ໃດຫິວກະຫາຍ ຈົ່ງມາຫາແລະດື່ມນັ້ນ, ໃນໜັງສືໂຍຮັນບົດ 7 ຂໍ້ 37 ເຖິງ 39 ນະ, ຢູ່ໃນບໍ່ ເມື່ອກີ້ເຮົາລົມກັນ, ໂຍຮັນບົດ 7 ຂໍ້ 37 ເຖິງ 39. ເຮົາເບິ່ງນຳກັນ ເມື່ອກີ້ເບິ່ງນຳກັນໜ້ອຍໜຶ່ງເນາະ, ບົດ 7 ບົດ 7 ຂໍ້ 37 ເຖິງ 39. ໃນວັນສຸດທ້າຍຂອງເທດສະການ ເຊິ່ງເປັນວັນໃຫຍ່ນັ້ນ, ພະເຢຊູຊົງຢືນຂຶ້ນ ແລະ ປະກາດວ່າ, ຖ້າຜູ້ໃດຫິວກະຫາຍ, ຜູ້ໃດບໍ່ອີ່ມບໍ່ເຕັມ, ຜູ້ໃດວ່າງ, ຜູ້ໃດຫົວໃຈໂກນນັ້ນ, ໃຫ້ຜູ້ນັ້ນມາຫາເຮົາແລະດື່ມ. ຜູ້ທີ່ເຊື່ອໃນເຮົາ ຕາມທີ່ພະຄຳພີໄດ້ກ່າວໄວ້ແລ້ວວ່າ, ແມ່ນ້ຳທີ່ມີນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ເຂົາຈະອີ່ມ, ເຂົາຈະເຕັມ. ສິ່ງທີ່ພະເຢຊູເວົ້າເຖິງນັ້ນ ໝາຍເຖິງພະວິນຍານບໍລິສຸດ ທີ່ພະອົງຈະໃຫ້ເຂົາໄດ້ຮັບ, ເຫດວ່າຍັງບໍ່ໄດ້ປະທານພະວິນຍານບໍລິສຸດໃຫ້, ເພາະພະເຢຊູຍັງບໍ່ໄດ້ຮັບສະຫງ່າລາສີ. ດັ່ງນັ້ນ ແມ່ນຫຍັງທີ່ຈະທຳໃຫ້ຫົວໃຈມະນຸດອີ່ມບັດນີ້? ກໍຄືພະວິນຍານບໍລິສຸດ. ຖ້າຜູ້ໃດຮັບພະເຢຊູ, ຖ້າຜູ້ໃດເຊື່ອໃນພະເຢຊູ, ຜູ້ທີ່ເຊື່ອໃນເຮົາ, ຜູ້ທີ່ເຊື່ອໃນພະເຢຊູນີ້ ເຊື່ອໃນພະເຢຊູນີ້ ບໍ່ແມ່ນເຊື່ອໃນພະເຈົ້າ, ບໍ່ແມ່ນເຊື່ອໃນພະເຈົ້າສາມພະພາກ, ບໍ່ແມ່ນເຊື່ອໃນພະບິດາ, ພະບຸດ, ພະວິນຍານບໍລິສຸດ, ບໍ່ແມ່ນເຊື່ອໃນພະເຈົ້າຢາເວ, ພະເຢໂຮວາ, ບໍ່ແມ່ນ, ເຊື່ອໃນພະເຢຊູຄຣິດພະຜູ້ເປັນເຈົ້າ, ພີ່ນ້ອງເອີຍ. ເຊື່ອໃນພະເຢຊູຄຣິດເທົ່ານີ້ໃດ໋. ຖ້າຫາກພີ່ນ້ອງໄປໂບດ, ຢູ່ໄປໂບດຍັງຫິວກະຫາຍ, ກະໃຫ້ຮູ້ເດີວ່າທ່ານບໍ່ໄດ້ເຮັດຕາມຄຳສັ່ງນີ້, ບໍ່ໄດ້ເຊື່ອໃນພະເຢຊູ. ເພາະວ່າຖ້າຜູ້ໃດເຊື່ອໃນພະເຢຊູ, ຜູ້ນັ້ນຈະບໍ່ຫິວກະຫາຍຕໍ່ໄປ. ຂະໜາດເປັນພະຍານໄດ້ ຈະບໍ່ຫິວ. ພະວິນຍານບໍລິສຸດນີ້ກໍຄືພະເຢຊູນັ້ນເອງ. ເພາະວ່າຫຍັງ? ເພາະວ່າພະຄຳພີບອກ. ມາເບິ່ງນຳຂ້ານ້ອຍ. ພະວິນຍານບໍລິສຸດແມ່ນພະເຢຊູເດນີ້. ຕາມໜັງສືໂຍຮັນຄືກັນ ບົດ 14 ບົດ 14 ຂໍ້ 26. ເອົາລະ ແຕ່ພະອົງຜູ້ປອບປະໂລມໃຈນັ້ນຄືພະວິນຍານບໍລິສຸດ. ຄືພະວິນຍານບໍລິສຸດນີ້ ຜູ້ປອບປະໂລມໃຈນີ້ ຊຶ່ງພະບິດາຈະສົ່ງມາໃນນາມຂອງເຮົາ, ໃນນາມເຢຊູນີ້. ພະວິນຍານບໍລິສຸດມີນາມຊື່ວ່າເຢຊູ. ເພາະວ່າທັງພະບິດາ, ພະບຸດ, ພະວິນຍານບໍລິສຸດເປັນຜູ້ດຽວກັນ ຄືພະເຢຊູ. ມາເບິ່ງນຳຂ້ານ້ອຍ ໃນໜັງສື 1 ໂຍຮັນ ບົດ 5 ຂໍ້ 7. ອັນນີ້ພາສາລາວ ພີ່ນ້ອງອາດຈະບໍ່ເຫັນຕົວນີ້. ເພາະມີພະຍານຢູ່ສາມພະຍານໃນສະຫວັນ ຄືພະບິດາ, ພະຄຳ ແລະ ພະວິນຍານບໍລິສຸດ, ແລະ ພະຍານທັງສາມນີ້ເປັນຜູ້ດຽວກັນ. ເປັນຜູ້ດຽວກັນນີ້ ເທິງພະບິດາ, ເທິງພະຄຳ, ເທິງພະວິນຍານບໍລິສຸດນີ້ ເປັນຜູ້ດຽວກັນ. ດັ່ງນັ້ນ ບັດນີ້ ທີ່ຂ້ານ້ອຍເວົ້າເມື່ອກີ້ນີ້ ໃນໜັງສືໂຍຮັນບົດ 14 ຂໍ້ 26 ແຕ່ພະອົງຜູ້ປອບປະໂລມໃຈນັ້ນຄືພະວິນຍານບໍລິສຸດ ກໍຄືພະເຢຊູນັ້ນເອງ. ແຕ່ຕອນນີ້ເປັນຢູ່ໃນສະພາບພະວິນຍານບໍລິສຸດແລ້ວ, ບໍ່ໄດ້ຢູ່ໃນເນື້ອໜັງແລ້ວ ຄວາມໝາຍນັ້ນ. ຜູ້ປອບປະໂລມໃຈຄືພະວິນຍານ ຊຶ່ງພະບິດາຈະສົ່ງມາໃນນາມຂອງເຮົາ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ຖ້າຜູ້ໃດຢາກອີ່ມ, ຢາກອີ່ມຢາກເຕັມ, ຈຳເປັນຕ້ອງມາຮັບເອົາພະເຢຊູ, ທ່ານຈະບໍ່ຫິວກະຫາຍຕໍ່ໄປ. ພີ່ນ້ອງຟັງຂ້ານ້ອຍຢູ່, ຂໍໃຫ້ອົດສາເຊື່ອພະຄຳພີ, ຢ່າເຊື່ອຂ້ານ້ອຍເວົ້າ, ຢ່າເຊື່ອຄຳເວົ້າຂ້ານ້ອຍ. ເອົາພະຄຳພີ, ຂ້ານ້ອຍເອົາພະຄຳພີມາເວົ້າກັບພີ່ນ້ອງ. ແລະ ເມື່ອຂ້ານ້ອຍເຮັດຕາມພະຄຳພີ, ຂ້ານ້ອຍກໍໄດ້ແລ້ວ, ຂ້ານ້ອຍຍອມຮັບວ່າຂ້ານ້ອຍໄດ້ແລ້ວ, ຂ້ານ້ອຍບໍ່ຫິວກະຫາຍຕໍ່ໄປແລ້ວ, ຂ້ານ້ອຍອີ່ມ, ຂ້ານ້ອຍເຕັມ. ເພາະຫຍັງຂ້ານ້ອຍອີ່ມ, ຂ້ານ້ອຍເຕັມຍ້ອນຫຍັງ? ມາເບິ່ງນຳຂ້ານ້ອຍ. ຂ້ານ້ອຍອີ່ມ, ຂ້ານ້ອຍເຕັມຍ້ອນຫຍັງ? ເຮົາຈາກບັດນີ້ ໜັງສືເອເຟໂຊ ບົດທີ 1 ຂໍ້ 23. ຂ້ານ້ອຍອີ່ມ, ຂ້ານ້ອຍເຕັມຍ້ອນຫຍັງ? ຊຶ່ງເປັນພະກາຍຂອງພະອົງ, ພະອົງຄືພະກາຍແມ່ນ ຄືພະເຢຊູນະ, ພະກາຍຂອງພະເຢຊູນະ ຄືເຊິ່ງເຕັມ ຄືເຊິ່ງເຕັມ. ຂ້ານ້ອຍກຳລັງແບ່ງປັນຢູ່ເດີອາຈານເດີ. ຂ້ານ້ອຍກຳລັງແບ່ງປັນຢູ່, ຈັກໜ່ອຍຂ້ານ້ອຍຊິໂທຫາເດີ, ຈັກໜ່ອຍຊິໂທກັບ. ກຳລັງແບ່ງປັນຢູ່. ໂອເຄ ໂອເຄ ບາຍ. ຊຶ່ງເປັນພະກາຍຂອງພະອົງ, ຄືຊຶ່ງເຕັມບໍລິບູນດ້ວຍພະອົງ ຜູ້ຊົງຢູ່ເຕັມທຸກຢ່າງທຸກແຫ່ງຫົນ. ພະເຢຊູນີ້ມາເຕັມກັບມະນຸດ, ເຕັມຢູ່ທຸກຢ່າງທຸກແຫ່ງຫົນ. ພະເຢຊູນີ້ມາຢູ່ນຳຜູ້ໃດ ຜູ້ນັ້ນເຕັມໂລດພີ່ນ້ອງ. ພະຄຳພີບອກ ເຕັມ. ເພາະພະອົງພະເຢຊູນີ້ເປັນພະວິນຍານຜູ້ເຕັມທົ່ວໂລກເລີຍ ເຕັມທຸກແຫ່ງທຸກແຫ່ງຫົນເລີຍ ເຕັມເລີຍ. ມາເບິ່ງບົດທີ 2 ເດ້ ເອົາຂໍ້ບົດທີ 4 ບາດນີ້ ບົດທີ 4 ຂໍ້ 10 ພາສາໄທອາດຈະບໍ່ຄັກປານໃດ ຂ້ານ້ອຍຊິເອົາພາສາອັງກິດໃຫ້ພີ່ນ້ອງເບິ່ງ. He that ascended is the same also that ascended up far above all heaven, that he might fill all things. ໝາຍຄວາມວ່າຈັ່ງໃດ? ພະອົງ ທີ່ພະອົງຜູ້ລົງໄປຂ້າງລ່າງນີ້ ກໍເປັນຜູ້ດຽວກັນທີ່ສະເດັດຂຶ້ນໄປເທິງສູງທີ່ສຸດເໜືອຟ້າສະຫວັນທັງປວງ ແລະ ພະອົງຈະໄດ້ fill ວ່າເຕັມ all thing fill ເຕັມໃນທຸກສິ່ງ. ພະເຢຊູເປັນພະວິນຍານທີ່ເຕັມທົ່ວໝົດໃນທຸກສິ່ງທຸກແຫ່ງຫົນ. ພະເຢຊູນີ້ເຕັມ, ຖ້າພະເຢຊູມາຢູ່ນຳຜູ້ໃດ, ຜູ້ນັ້ນກໍຈະເຕັມ. ເປັນເລື່ອງຈິງໆຈັງໆແທ້ໆ ພີ່ນ້ອງເອີຍ. ຜູ້ນັ້ນຈະບໍ່ຫິວກະຫາຍຕໍ່ໄປ. ຂ້ານ້ອຍເປັນພະຍານໄດ້. ດຽວນີ້ຂ້ານ້ອຍກຳລັງເປັນພະຍານກັບພີ່ນ້ອງ, ຂ້ານ້ອຍເຕັມແລ້ວ. ແລະ ທຸກຄົນ ບໍ່ແມ່ນແຕ່ຂ້ານ້ອຍຜູ້ດຽວ, ທຸກຄົນທີ່ມາຮັບເອົາພະເຢຊູເຂົ້າໄປຢູ່ໃນເຂົານີ້ ເຂົາຈະເຕັມ. ພະເຢຊູຈະໄປເຕັມໃຫ້ເຂົາເຕັມ, ເຂົາຈະບໍ່ຫິວກະຫາຍຕໍ່ໄປແລ້ວ, ເຂົາຈະບໍ່ໂກນຕໍ່ໄປ, ຈະໄປຕັນ ໄປເຕັມບ່ອນໂກນນັ້ນ, ຈະໄປອຸດບ່ອນໂກນນັ້ນ, ໄປອັດໄວ້ບ່ອນໂກນນັ້ນ, ບໍ່ໂກນຕໍ່ໄປ, ຈະເຕັມ, ຈະບໍ່ວ່າງ, ຈະບໍ່ຫິວກະຫາຍ. ຄວາມຫິວກະຫາຍນີ້ເປັນເລື່ອງທີ່ທໍລະມານແທ້ໆເດ້ພີ່ນ້ອງ. ຂ້ານ້ອຍເຄີຍຢູ່ໃນຖານະນັ້ນ. ມັນບໍ່ອີ່ມຈັກເທື່ອ, ກິນບໍ່ອີ່ມນີ້ນະ, ດຽວນີ້ກິນບໍ່ອີ່ມ ຈົນກວ່າຈະໄດ້ພະເຢຊູມາຢູ່. ເປັນຫຍັງຈະໄດ້ພະເຢຊູມາຢູ່? ຂ້ານ້ອຍຢາກເວົ້າເລື່ອງນີ້ອີກໜ້ອຍໜຶ່ງກັບພີ່ນ້ອງ. ມາເບິ່ງນຳກັນອີກບາດໜຶ່ງກ່ອນວ່າ ພະເຢຊູນີ້ເຕັມໃນທຸກຢ່າງແນວໃດ. ມາເບິ່ງໃນໜັງສືພະນິມິດ ບົດ 5 ຂໍ້ 6. ແລະ ໃນທ່າມກາງຜູ້ອາວຸໂສ ແລະ ໃນທ່າມກາງພະທີ່ນັ່ງກັບສິ່ງທີ່ມີຊີວິດຢູ່ທັງສີ່ນັ້ນ, ໃນທ່າມກາງພວກຜູ້ອາວຸໂສ, ເບິ່ງແມ້ ຂ້າພະເຈົ້າແລເຫັນພະເຢຊູນີ້, ພະເມດສະປະດົກພະເຢຊູນີ້ ປະທັບຢືນຢູ່ປານໜຶ່ງຖືກປົງພະຊົນແລ້ວ, ຖືກຂ້າແລ້ວ, ມີເຂົາເຈັດເຂົາ ແລະ ມີຕາເຈັດດວງ, ເຊິ່ງເປັນພະວິນຍານທັງເຈັດ ວິນຍານທັງເຈັດຂອງພະເຈົ້າທີ່ສົ່ງອອກໄປທົ່ວແຜ່ນດິນໂລກ sent all the earth. And I beheld, and lo, in the midst of the throne and of the four beasts, and in the midst of the elders, stood a lamb. ພະເຢຊູເປັນ lamb ເປັນແກະນະ as a had been slain ຖືກຂ້າ slain ນະ having seven horns ມີເຂົາເຈັດເຂົາ and seven eyes ມີຕາເຈັດຕາ which are the seven spirit of God ແມ່ນພະວິນຍານທັງເຈັດຂອງພະເຈົ້າ sent forth into all the earth all ທົ່ວທັງໂລກເລີຍ all ວ່າທົ່ວທັງໂລກ all the earth ວ່າທົ່ວທັງໂລກເລີຍ ເຕັມທັງໂລກແລ້ວ. ດຽວນີ້ພະເຢຊູເຮົານີ້ເຕັມທັງໂລກແລ້ວ ຕ່າງແຕ່ວ່າຜູ້ໃດຈະມາຮັບເອົາພະເຢຊູ ຜູ້ນັ້ນກໍຈະເຕັມ ພະເຢຊູເຕັມຜູ້ນັ້ນ. ຖ້າຜູ້ໃດມາຮັບເອົາພະເຢຊູ ພະເຢຊູເຕັມຜູ້ນັ້ນ. ເມື່ອກີ້ເຮົາເບິ່ງໃນໜັງສືອັນເອເຟໂຊບົດ 4 ຂໍ້ 10 ນະ ເຫັນບໍ່? He may fill all thing, he may fill all thing. ພະອົງເຕັມທຸກສິ່ງ ເຕັມທຸກສິ່ງ. ເຈົ້າຊິບໍ່ວ່າງ ຫົວໃຈເຈົ້າຊິບໍ່ວ່າງຕໍ່ໄປ. ພະເຢຊູຊິມາຕື່ມເຕັມເຈົ້າໃນຫົວໃຈເຈົ້າ ໃຫ້ຮັບຄຳ ພະຄຳ ພີ່ນ້ອງ ໃຫ້ມາເບິ່ງພະຄຳ. ຂ້ານ້ອຍເອົາພະຄຳມາເວົ້າກັບພີ່ນ້ອງ ມາເບິ່ງນຳຂ້ານ້ອຍອີກບ່ອນໜຶ່ງ ທີ່ເປັນຫຍັງຈຶ່ງເປັນຢ່າງນັ້ນ. ຂ້ານ້ອຍເອົາມາຈາກໜັງສືບັດນີ້ 1 ໂກລິນໂທ 1 ໂກລິນໂທ ບົດທີ 6 ຂໍ້ 12 ບໍ່ ຖ້າຂ້ານ້ອຍຈຳບໍ່ຜິດ ບໍ່ແມ່ນ ບໍ່ແມ່ນຂໍ້ 12 ຂ້ານ້ອຍຂໍເບິ່ງບາດໜຶ່ງ ບົດ 6 ຂໍ້ 13 ເອົາຂໍ້ 13 ມາເວົ້າກັນ. ອາຫານມີໄວ້ສຳລັບທ້ອງ ແລະ ທ້ອງກໍສຳລັບອາຫານ, ແຕ່ພະເຈົ້າຈະຊົງໃຫ້ທັງທ້ອງ ແລະ ອາຫານສິ້ນສູນໄປ. ແລ້ວຮ່າງກາຍນັ້ນບໍ່ໄດ້ມີໄວ້ສຳລັບການລ່ວງປະເວນີ, ແຕ່ມີໄວ້ສຳລັບອົງພະຜູ້ເປັນເຈົ້າ ແລະ ອົງພະຜູ້ເປັນເຈົ້າມີໄວ້ສຳລັບຮ່າງກາຍ. ໂຕນີ້ມາເປີດເຜີຍບັດນີ້ພີ່ນ້ອງ ໃນໜັງສື 1 ໂກລິນໂທ ບົດ 6 ຂໍ້ 13 ມາເປີດເຜີຍ. ເປັນຫຍັງເຮົາບໍ່ອີ່ມ ເຮົາບໍ່ເຕັມ? ເປັນຫຍັງເຮົາບໍ່ເຕັມ? ເປັນຫຍັງເຮົາບໍ່ອີ່ມບໍ່ເຕັມ? ເພາະວ່າເຮົາມີຮ່າງກາຍເຮົານີ້ ຮ່າງກາຍເຮົາມີໄວ້ສຳລັບອົງພະເຈົ້າ. ແລະ ຖ້າຜູ້ໃດບໍ່ມີພະອົງພະເຈົ້າແມ່ນພະເຢຊູ, ແລະ ຖ້າຜູ້ໃດບໍ່ມີພະເຢຊູ ຜູ້ນັ້ນຈະຫິວຕໍ່ໄປພີ່ນ້ອງ. ຍ່ອມຈະຫິວຕໍ່ໄປ ເພາະວ່າຈະຕື່ມເຕັມໄດ້ກໍຕື່ມເຕັມດ້ວຍພະເຢຊູຄຣິດພະຜູ້ເປັນເຈົ້າ. ລອງເບິ່ງດູ ລອງມາຮັບເອົາພະເຢຊູເບິ່ງດູ ທ່ານຊິຕື່ມເຕັມບໍ່? ຖ້າທ່ານບໍ່ຕື່ມເຕັມ ສະນັ້ນຂ້ານ້ອຍກຳລັງເວົ້າຂີ້ຕົວະ. ພະຄຳພີຂີ້ຕົວະດ້ວຍ ບອກວ່າພະເຢຊູຈະຕື່ມເຕັມທຸກບ່ອນ ຈະຕື່ມເຕັມທຸກບ່ອນເລີຍ ແມ່ນບໍ່? ຂ້ານ້ອຍເວົ້າແລ້ວແມ່ນບໍ່? ອັນນີ້ຄືກັນນີ້ ຮ່າງກາຍເຮົາມີໄວ້ສຳລັບອົງພະເຈົ້າ ແລະ ອົງພະຜູ້ເປັນເຈົ້າກໍມີໄວ້ສຳລັບຮ່າງກາຍ. ເພາະວ່າຕອນສ້າງມະນຸດນັ້ນ ຕອນປັ້ນມະນຸດ ສ້າງມະນຸດ ເພິ່ນເປົ່າລົມຫາຍໃຈ ແມ່ນພະເຢຊູນັ້ນເຂົ້າໄປຢູ່ໃນເຂົາ ມະນຸດຈຶ່ງເກີດມີຊີວິດຢູ່ ເພາະພະເຢຊູເຂົ້າໄປຢູ່ໃນ. ບັດນີ້ເມື່ອເຂົາບໍ່ຟັງ ບໍ່ຟັງຄວາມ ບໍ່ເຊື່ອຟັງຄຳສັ່ງ ເພິ່ນກໍອອກໄປຈາກເຂົາ ເຂົາກໍໄດ້ຂາດຫາຍໄປ ເຂົາໄດ້ຂາດສິ່ງທີ່ສ້າງຂຶ້ນມາສຳລັບເຂົາ. ເຮົາເບິ່ງໃນເມື່ອກີ້ນີ້ ຮ່າງກາຍນີ້ ຮ່າງກາຍນີ້ ຮ່າງກາຍນີ້ມີໄວ້ສຳລັບອົງເປັນເຈົ້າ ແລະ ອົງພະເປັນເຈົ້າກໍມີໄວ້ສຳລັບຮ່າງກາຍ. ພະເຢຊູກໍຕ້ອງການມາຢູ່ນຳເຮົາ ເຮົາກໍຕ້ອງການຢູ່ໃນພະເຢຊູ ພະເຢຊູກັບເຮົາຢູ່ນຳກັນ. ເປັນເລື່ອງຈິງໆຈັງໆແທ້ໆ ພີ່ນ້ອງ. ແລະ ພະເຢຊູຢູ່ບ່ອນໃດ ບ່ອນນັ້ນເຕັມ ບ່ອນນັ້ນເຕັມ ເຕັມບໍລິບູນເລີຍບ່ອນນັ້ນນະ. ເມື່ອກີ້ເຮົາເບິ່ງກັນແລ້ວແມ່ນບໍ່? ຂ້ານ້ອຍໃນໜັງສືເອເຟໂຊ ບົດທີ 1 ເຮົາເບິ່ງກັນແລ້ວ ບົດທີ 1 ຂໍ້ 23 ນະ. ເອເຟໂຊ ເປັນຟີລິບປອຍ ເອເຟໂຊ ບົດ 1 ຂໍ້ 23 ນະ. ເຊິ່ງເປັນພະກາຍຂອງພະອົງ ຄືເຊິ່ງເຕັມບໍລິບູນດ້ວຍພະອົງ ເຕັມບໍລິບູນ ເຕັມໝົດທຸກບ່ອນເລີຍ ຜູ້ຊົງຢູ່ເຕັມທຸກຢ່າງທຸກແຫ່ງຫົນ. ພະເຢຊູມາຢູ່ນຳຜູ້ໃດ ຜູ້ນັ້ນຈະເຕັມ ພີ່ນ້ອງເອີຍ ບໍ່ວ່າງຕໍ່ໄປ ບໍ່ຫິວກະຫາຍຕໍ່ໄປ. ລອງເບິ່ງ ລອງມາເບິ່ງ ຂ້ານ້ອຍເປັນພະຍານວ່າຂ້ານ້ອຍເຕັມແລ້ວດຽວນີ້. ເມື່ອຂ້ານ້ອຍຮັບເອົາພະເຢຊູມາຢູ່ນຳຂ້ານ້ອຍ ພະອົງກໍມາເຕັມໃນຂ້ານ້ອຍ ຂ້ານ້ອຍກໍບໍ່ມີອາການຫິວກະຫາຍອີກຕໍ່ໄປ ບໍ່ມີແລ້ວພີ່ນ້ອງ. ຍອມຮັບວ່າເປັນຄວາມຈິງແທ້ໆເດີ. ພະເຢຊູນີ້ເວົ້າເປັນຄວາມຈິງແທ້ໆ ວ່າຜູ້ໃດທີ່ເຊື່ອໃນພະເຢຊູ ແມ່ນ້ຳອັນມີຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ ແມ່ນແທ້ໆນະ. ຜູ້ໃດ ຜູ້ທີ່ເຊື່ອໃນພະເຢຊູໃດ ແມ່ນ້ຳອັນມີຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ຂໍ້ 37 37 38 ຜູ້ທີ່ເຊື່ອໃນເຮົາ ຕາມທີ່ພະຄຳພີໄດ້ກ່າວໄວ້ແລ້ວວ່າ ແມ່ນ້ຳທີ່ມີນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ຖ້າຜູ້ໃດຫິວກະຫາຍ ຜູ້ນັ້ນຈົ່ງມາຫາເຮົາແລະດື່ມ. ພະເຢຊູກຳລັງເອີ້ນແຕ່ລະຄົນ ແຕ່ລະຄົນ ຜູ້ທີ່ຮູ້ສຶກວ່າຕົວເອງຫິວກະຫາຍ ໃຫ້ມາຫາພະເຢຊູເດີ ພີ່ນ້ອງເດີ ມາຮັບເອົາພະເຢຊູ ໃຫ້ມາຢູ່ນຳເຮົາ. ກໍບໍ່ໄດ້ຍາກທີ່ຈະຮັບເອົາພະເຢຊູ ພຽງແຕ່ບອກວ່າ ພະເຢຊູຄຣິດ ພະຜູ້ເປັນເຈົ້າ ຂ້ານ້ອຍເຊື່ອພະອົງ ຂ້ານ້ອຍເຊື່ອໃນພະນາມຂອງພະອົງ ຂໍພະອົງມາຢູ່ນຳຂ້ານ້ອຍ ມາເປັນເຈົ້ານາຍຂອງຂ້ານ້ອຍ ມາເປັນເຈົ້າຂອງຂ້ານ້ອຍ ເທົ່ານີ້. ພີ່ນ້ອງບໍ່ຕ້ອງໄປເວົ້າຫຍັງຍາກຫຼາຍກວ່ານີ້ ເວົ້າສ່ຳນີ້ກໍພະເຢຊູມາຢູ່ນຳໂລດ. ພີ່ນ້ອງຈະສັງເກດເຫັນຫຼັງຈາກນັ້ນ ພີ່ນ້ອງຈະສັງເກດເຫັນວ່າພະເຢຊູຈະມາສອນທ່ານທຸກສິ່ງ. ທ່ານບໍ່ຈຳເປັນໄປຮຽນຈາກອາຈານຜູ້ໃດດອກ. ພະເຢຊູຈະມາສອນພຽງແຕ່ຖ້າທ່ານຮັບໃດ໋. ທ່ານຕ້ອງຮັບເອົາເພື່ອເຊື່ອ ຜູ້ທີ່ເຊື່ອໃນເຮົາ ເຊື່ອໃນພະເຢຊູນີ້ ຜູ້ທີ່ເຊື່ອໃນພະເຢຊູ ເຊື່ອຢ່າງໃດ? ເຊື່ອໃນພະເຢຊູນີ້ ເຊື່ອຢ່າງໃດ? ກໍຄືອ້າປາກຮ້ອງວ່າ ພະເຢຊູຄຣິດ ພະຜູ້ເປັນເຈົ້າ ຂ້ານ້ອຍຂໍຮັບເອົາພະອົງມາເປັນເຈົ້າຂອງຂ້ານ້ອຍ ມາເປັນພະເຈົ້າຂອງຂ້ານ້ອຍ ມາຢູ່ນຳຂ້ານ້ອຍ ມາເປັນຜູ້ຊ່ອຍຂ້ານ້ອຍ ຂ້ານ້ອຍຂໍຮັບເອົາພະອົງ ເທົ່ານັ້ນ ບໍ່ໄດ້ມີຫຍັງຍາກກວ່ານີ້. ຫຼັງຈາກທ່ານຮັບເອົາພະອົງແລ້ວ ບັດນີ້ຫຍັງຈະເກີດຂຶ້ນ? ຂ້ານ້ອຍທ້າທາຍເລີຍ ທ່ານຈະບໍ່ຫິວກະຫາຍເລີຍ. ແມ່ນ້ຳທີ່ມີນ້ຳປະກອບດ້ວຍຊີວິດຈະໄຫຼອອກມາຈາກພາຍໃນຜູ້ນັ້ນ. ພີ່ນ້ອງຈະເກີດຄວາມສະຫງົບສຸກ, ຄວາມຊື່ນຊົມຍິນດີ, ສັນຕິສຸກ ບອກເຂົາເຈົ້າເວົ້າ ແລະ ຄວາມກະຕືລືລົ້ນ ແລະ ຄວາມຮັກ, ຄວາມເມດຕາປານີ, ຄວາມດີ, ຄວາມທຸກຢ່າງຈະເກີດອອກມາຈາກພີ່ນ້ອງ. ໝາກເກົ້າຢ່າງ ຄວາມຮັກ, ຄວາມຍິນດີ, ສັນຕິສຸກ, ຄວາມບໍ່ກັນດານ, ຄວາມປານີ, ຄວາມດີ, ຄວາມເຊື່ອ, ຄວາມສຸພາບອ່ອນຫວານ ແລະ ການຮູ້ຈັກບັງຄັບຕົນ ຈະເກີດມາຈາກທ່ານ, ຈະເກີດມາຈາກທ່ານ, ຈະອອກມາຈາກທ່ານ, ເພາະວ່າອັນນີ້ແມ່ນຜົນຂອງພະວິນຍານບໍລິສຸດ ຈະອອກມາຈາກທ່ານ. ແລ້ວທ່ານຈະໄດ້ຮັບຕົວນີ້, ຂ້ານ້ອຍທ້າທາຍເລີຍ, ທ່ານຈະໄດ້ຮັບຢ່າງນີ້ ຄື 1 ໂຍຮັນ ບົດ 2 ຂໍ້ 27. ທ່ານຈະມີຕົວນີ້ແທ້. ແຕ່ການເຈີມ, ແຕ່ການທີ່ພະເຢຊູໄດ້ມາຢູ່ກັບທ່ານນັ້ນ, ແຕ່ການທີ່ພະເຢຊູໄດ້ມາຢູ່ກັບທ່ານນັ້ນ, ເມື່ອພະເຢຊູມາຢູ່ກັບທ່ານແລ້ວ, ທ່ານບໍ່ຈຳເປັນຕ້ອງໃຫ້ຜູ້ໃດມາສອນທ່ານອີກ. ພະເຢຊູມາຢູ່ໃນທ່ານແລ້ວ, ທ່ານບໍ່ຕ້ອງການໃຫ້ມະນຸດຜູ້ໃດມາສອນທ່ານ, ເພາະວ່າການທີ່ພະເຢຊູມາຢູ່ໃນທ່ານນັ້ນ ສອນທ່ານໃຫ້ຮູ້ທຸກສິ່ງ ແລະ ເປັນຄວາມຈິງ, ບໍ່ເປັນຄວາມຂີ້ຕົວະ. ການທີ່ພະເຢຊູມາຢູ່ໃນທ່ານ ສອນທ່ານທັງຫຼາຍມາແລ້ວຢ່າງໃດ, ຈົ່ງຕັ້ງໝັ້ນຄົງຢູ່ໃນພະອົງຢ່າງນັ້ນ. ນີ້ເມື່ອພະເຢຊູມາຢູ່ນຳທ່ານ, ອາການຫິວກະຫາຍຂອງທ່ານຈະຫາຍໄປ, ຈະຫາຍໄປແນ່ນອນ. ຂ້ານ້ອຍກ້າຄ້ຳປະກັນເລີຍ. ຂ້ານ້ອຍບອກວ່າ ຖ້າທ່ານເຊື່ອຈິງໆ, ທ່ານຮັບເອົາພະເຢຊູດ້ວຍຈິດໃຈຂອງທ່ານແທ້ໆ, ທ່ານຕ້ອງການພະເຢຊູແທ້ໆ, ຢາກພົ້ນຈາກອາການຫິວກະຫາຍ, ອາການໂກນ, ຫົວໃຈໂກນ, ກິນຫຍັງກໍບໍ່ອີ່ມ, ເອົາຫຍັງມາໃສ່ກໍບໍ່ເຕັມນັ້ນ, ໄດ້ເງິນລ້ານ ໄດ້ເງິນ 100 ຈະໄດ້ເງິນພັນ, ໄດ້ເງິນພັນຈະໄດ້ເງິນໝື່ນ, ໄດ້ເງິນໝື່ນຈະໄດ້ເງິນແສນ, ໄດ້ເງິນແສນຈະໄດ້ເງິນລ້ານ, ໄດ້ເງິນລ້ານຈະໄດ້ເງິນໂກດ, ມັນບໍ່ເຕັມ. ມັນບໍ່ເຕັມ, ໄດ້ເຮືອນໃຫຍ່ປານໃດກໍບໍ່ເຕັມ, ໄດ້ລົດດີປານໃດກໍບໍ່ເຕັມ, ມັນບໍ່ເຕັມຫຍັງວະ. ເພາະວ່າຜູ້ທີ່ເຕັມຫັ້ນນະອອກໄປຈາກມະນຸດ, ຈົນກວ່າຜູ້ທີ່ຈະໃຫ້ທ່ານເຕັມມາຢູ່ ກັບຄືນມາຢູ່ໃນທ່ານ, ທ່ານຈຶ່ງຈະເຕັມເນາະ. ແລະ ຜູ້ດຽວນັ້ນຄືວ່າ ຮັບເອົາດ້ວຍປາກຂອງທ່ານວ່າ ພະເຢຊູຊົງເປັນເຈົ້າຂອງທ່ານ, ພະເຢຊູຈະມາຢູ່ນຳທ່ານໂລດ. ອ້າປາກວ່າ ພະເຢຊູຄຣິດ ພະຜູ້ເປັນເຈົ້າ, ຂ້ານ້ອຍເຊື່ອໃນພະນາມຂອງພະອົງ, ຂໍພະອົງມາຢູ່ນຳຂ້ານ້ອຍ, ມາເປັນເຈົ້າຂອງຂ້ານ້ອຍ, ມາຕື່ມເຕັມໃຫ້ຂ້ານ້ອຍ ທີ່ຫົວໃຈຂ້ານ້ອຍວ່າງເປົ່າ, ຫົວໃຈຂ້ານ້ອຍມັນຂາດບາງຢ່າງໄປ, ມັນວ່າງ ມັນເປົ່າ, ມັນບໍ່ອີ່ມ ມັນບໍ່ເຕັມ, ຂໍພະອົງມາເຕີມເຕັມຫົວໃຈຂ້ານ້ອຍ. ພະເຢຊູຈະມາເຕີມເຕັມຫົວໃຈຂອງທ່ານແທ້ໆ ພີ່ນ້ອງ. ຂ້ານ້ອຍຂໍເວົ້າອອກມາດ້ວຍຄວາມຈິງໃຈ ແລະ ການເປັນຫ່ວງເປັນໃຍພີ່ນ້ອງ. ພີ່ນ້ອງຄຣິສຕຽນທັງຫຼາຍທີ່ກຳລັງຟັງຂ້ານ້ອຍຢູ່, ທ່ານຮ້ອງຫາພະເຈົ້າມາຈັກປີແລ້ວ? ທ່ານເຕັມບໍ່? ທ່ານເອີ້ນຫາວ່າ ເຮົາເຊື່ອໃນພະເຈົ້າສາມພະພາກ, ທ່ານເຕັມບໍ່? ເຮົາເຊື່ອໃນພະເຈົ້າຢາເວ, ທ່ານເຕັມບໍ່? ຫຼືທ່ານຍັງຫິວຢູ່? ພະຄຳພີບອກເຮົາເດນີ້, ຜູ້ທີ່ເຊື່ອໃນພະເຢຊູໃດ໋ ເທົ່ານັ້ນໃດ໋ພີ່ນ້ອງ, ຜູ້ທີ່ເຊື່ອໃນພະເຢຊູເທົ່ານັ້ນ, ຜູ້ທີ່ເຊື່ອໃນເຮົາ, ໃນເຮົາໝາຍເຖິງພະເຢຊູເດນີ້, ບໍ່ໄດ້ເຊື່ອໃນພະເຈົ້າສາມພະພາກ, ບໍ່ໄດ້ເຊື່ອໃນພະເຈົ້າຢາເວ, ພະເຈົ້າເຢໂຮວາ, ບໍ່ໄດ້ເຊື່ອໃນພະບິດາ, ພະວິນຍານບໍລິສຸດ, ພະເຢຊູນີ້, ເຊື່ອໃນພະເຢຊູນີ້, ທ່ານຈຶ່ງຈະມີນ້ຳປະກອບດ້ວຍຊີວິດໄຫຼອອກມາຈາກພາຍໃນທ່ານເນາະ. ຂໍພະເຢຊູຄຣິດພະຜູ້ເປັນເຈົ້າທຳໃຫ້ພວກເຮົາໄດ້ມາພົບອາການອີ່ມເຕັມ, ບໍ່ຫິວກະຫາຍຕໍ່ໄປແລ້ວ, ບໍ່ຫິວຕໍ່ໄປແລ້ວ. ທ່ານຈະພົບແທ້ໆ ຖ້າທ່ານເຊື່ອໃນພະເຢຊູ ດ້ວຍການຮັບເອົາພະເຢຊູ, ເຊື່ອໃນນາມຊື່ພະເຢຊູ ແລະ ຮ້ອງໃນນາມຊື່ພະເຢຊູ, ທ່ານຈະພົບອາການອີ່ມເຕັມບໍລິບູນ, ບໍ່ຫິວກະຫາຍຕໍ່ໄປ, ຈິດໃຈຂອງທ່ານບໍ່ໂກນຕໍ່ໄປແລ້ວ. ທ່ານຈະບໍ່ຊອກຫາວັດຖຸສິ່ງຂອງເພື່ອມາບຳເລີ ບຳລຸງບຳເລີໃຫ້ທ່ານອີ່ມຕໍ່ໄປ, ເພາະວ່າພະເຢຊູເທົ່ານັ້ນເປັນຜູ້ທີ່ ທຳໃຫ້ທ່ານອີ່ມເຕັມໃນຈິດໃຈຂອງທ່ານໄດ້. ອາເມນເນາະ. ຂໍພະເຢຊູຄຣິດພະຜູ້ເປັນເຈົ້າອວຍພອນພີ່ນ້ອງທັງຫຼາຍເດີ. ພົບກັນໃໝ່ໃນໂອກາດໜ້າ. ຕອນນີ້ລາກ່ອນ. ບາຍບາຍ.